ຊື່ລືຊາຢູ່ໃນອາຊີ ຊາວລາວຜູກພັນໄມຕີ ຮ່ວມສາມັກຄີຮັກຫໍ່ໂຮມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ຊາດໃດມາລວນ ຮາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລຸນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກການ. ສະບາຍດີທ່ານຜູ້ຕິດຕາມລາຍການວິຈານຂ່າວ ຂ່າວຂອງພວກເຮົາ. ລາຍການເຈາະບັນຫາຊອກຫາທາງອອກ ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ ໄດ້ມີໂອກາດມາພົບກັບອີກທ່ານເຊັ່ນເຄີຍ. ຄະນະຈັດທຳຂອງເຮົາກໍແມ່ນກັບຜູ້ເກົ່ານີ້ລະ ສາມເທົ່ານີ້ລະ ຂ້າພະເຈົ້າເອງ ວັນລັງ ຄຳສຸກ ຈາກພອດແລນ ໂອເຣກອນ, ທ່ານ ໄມໂກ ແພງດີ ຈາກເມືອງແຊນດີເອໂກ ລັດຄາລິຟໍເນຍ ແລະ ທ່ານ ຈັນສີ ມະນີວັນ ຈາກນອດຄາໂຣໄລນາ. ເປີດໂອກາດເຊື້ອເຊີນໃຫ້ທ່ານສຸພາບບຸລຸດທັງສອງ ຖາມຂ່າວໆຜູ້ຕິດຕາມລາຍການຂອງເຮົາຊະ ກ່ອນເຮົາຈະເຂົ້າໃນເນື້ອໃນຄອນເທັນຂອງລາຍການຂອງເຮົາມື້ນີ້. ຂໍເຊີນ. ໂອເຄ ກະກ່ອນອື່ນກະຂໍສະບາຍດີທີມງານ ທ່ານປະທານ ວັນລັງ ຄຳສຸກ, ທ່ານ ຈັນສີ ມະນີວັນ, ຂ້າພະເຈົ້າ ໄມໂກ ແພງດີ ຈາກເມືອງແຊນດີເອໂກ ລັດຄາລິຟໍເນຍ ແລ້ວກໍຂໍສະບາຍດີພໍ່ແມ່ພີ່ນ້ອງລາວທີ່ຕິດຕາມລາຍການ ພ້ອມສະມາຊິກພັນທະມິດຂອງປະຊາທິປະໄຕຈາກສະຫະລັດອາເມລິກາເນາະ. ແລະ ມື້ນີ້ພວກເຮົາກໍກັບຄືນມາອີກ ໃນອາທິດນີ້ເຮົາກໍຊິມາເວົ້າ ສົນທະນາກ່ຽວກັບວຽກບ້ານການເມືອງເນາະ. ເອົາ ຂໍເຊີນທ່ານຕໍ່ກ່ອນ. ຂໍຂອບໃຈທ່ານໄມໂກເນາະ. ກ່ອນອື່ນກໍຖາມສະບາຍດີທ່ານ ວັນລັງ ຄຳສຸກ ປະທານພັນທະມິດປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ສະບາຍດີທ່ານໄມໂກ ແພງດີ ຮອງປະທານພັນທະມິດປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ຂ້າພະເຈົ້າ ຈັນສີ ມະນີວັນ ຢູ່ລັດນອດຄາໂຣໄລນາ ສະຫະລັດອາເມລິກາ. ຂໍຖາມສະບາຍດີພໍ່ແມ່ພີ່ນ້ອງລູກຫຼານຢູ່ພາຍໃນແຕ່ປະເທດ ແລະ ຢູ່ທຸກມຸມໂລກນີ້ ທີ່ຕິດຕາມລາຍການເຈາະບັນຫາຊອກຫາທາງອອກຂອງອົງການພັນທະມິດປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ພວກເຮົາກໍໄດ້ນຳຂ່າວດີໆ ໃນທຸກໆອາທິດທີ່ມາສູ່ສາຍຕາພໍ່ແມ່ພີ່ນ້ອງ. ຂໍໃຫ້ເຊີນຕິດຕາມຮັບຟັງລາຍການຂອງພວກເຮົາຕໍ່ໆໄປເນາະ. ເອົາ ຂໍຂອບໃຈ. ເຈົ້າ. ທ່ານຜູ້ຊົມທາງບ້ານທີ່ເຄົາລົບ, ດັ່ງທີ່ຂ້າພະເຈົ້າໄດ້ປະກາດກ່າວເປີດໃນລາຍການຂອງເຮົາໃນມື້ນີ້, ລາຍການເຈາະບັນຫາຊອກຫາທາງອອກ ເປັນລາຍການທີ່ວິໄຈ ແລະ ກະວິຈານທາງການເມືອງ, ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ, ມີສູນກາງຢູ່ທີ່ສະຫະລັດອາເມລິກາ. ພວກເຮົາພະຍາຍາມຈະນຳເອົາຂ່າວຄາວຕ່າງໆ ທີ່ຕິດພັນ ແລະ ກໍພົວພັນກັບບ້ານເມືອງ ແລະ ການເມືອງລາວຂອງພວກເຮົາ. ພວກເຮົາເປັນປາກເປັນສຽງໃຫ້ແກ່ພໍ່ແມ່ພີ່ນ້ອງປະຊາຊົນລາວທີ່ຢູ່ໃນປະເທດ ເຊິ່ງຢູ່ພາຍໃຕ້ການປົກຄອງຂອງຜະເດັດການມາໄດ້ 50 ປີແລ້ວ. ອັນນີ້ແຫຼະເປັນທີ່ວ່າຂ້າພະເຈົ້າຢາກຂໍກ່າວສັ້ນໆ ກ່ອນຈະເຮົາຈະເຂົ້າໃນຄອນເທັນ. ຄອນເທັນຂອງພວກເຮົາໃນມື້ນີ້ ກໍເປັນຂ່າວທີ່ວ່າຍິ່ງໃຫຍ່ທີ່ສຸດທົ່ວໂລກເນຍ ໃນລາວ ແລະ ກໍທົ່ວໂລກ ແມ່ນການສະເຫຼີມສະຫຼອງວັນທີ 2 ທັນວາ. ຫຼັງຈາກເພິ່ນໄດ້ຈັດງານອະລັງການທີ່ຂຶ້ນລຽບຮ້ອຍແລ້ວ, ພວກເຮົາທີ່ຢູ່ນອກປະເທດນີ້ ມີຄວາມຄິດຄວາມເຫັນ ແລະ ກໍຕີລາຄາແນວໃດຫັ້ນ ກໍຢາກເຂົ້າມາ ກັບມາວິຈານ ແລ້ວມາໃນສາຍຕາຂອງພວກເຮົາເບິ່ງຈາກນອກປະເທດນີ້ໄປ ເຂົ້າໄປໃນປະເທດຫັ້ນ ວ່າການວັນທີ 2 ທັນວາຫັ້ນ ມັນມີຄວາມໝາຍຈັ່ງໃດ. ຂ້າພະເຈົ້າຢາກໃຫ້ເຊື້ອເຊີນໃຫ້ທ່ານໄມໂກ ແພງດີເນາະ ນຳສະເໜີກ່ອນ ແລ້ວຂ້າພະເຈົ້າຈະເວົ້າເຂົ້ານຳຫຼັງນະ. ໄມໂກ ແພງດີ ຂໍເຊີນທ່ານເດີ ໃຫ້ກຽດກ່ອນ ມື້ນີ້ຟັນເລີຍ. ໂອເຄ ກໍຂໍຂອບໃຈເນາະ ທ່ານວະລັງເນາະ. ເຮົາກໍມາສົນທະນາກັນຕື່ມເນາະ ກ່ຽວກັບເລື່ອງອັນນະ ທີ 2 ທັນວາເນາະ. ເຮົາເຫັນເພິ່ນເຮັດມາແລ້ວ ອາທິດໜຶ່ງຜ່ານມາເນາະ ທີ່ວ່າສະເຫຼີມສະຫຼອງກັນໃຫຍ່ຫັ້ນລະ ຢູ່ທາງ ສປປ ລາວ ກໍວ່າສະເຫຼີມສະຫຼອງກັນໃຫຍ່ເນາະ ແລ້ວກໍ ວ່າໃຫຍ່ຫັ້ນລະ ວ່າ ວ່າເຮັດໃຫຍ່ລະ ໃຫຍ່ສຸດໆ ເພາະວ່າຄົບຮອບ 50 ປີເດ້. ໃນວ່າຄົບຮອບ 50 ປີ ຂ້າພະເຈົ້າຈະຂໍເວົ້າເລື່ອງອັນວ່າຄົບຮອບ 50 ປີນີ້ເນາະ ເພາະວ່າຄົບຮອບ 50 ປີ ມັນກໍເຄິ່ງສະຕະວັດແລ້ວ. ເຮົາເຫັນວ່າພໍ່ແມ່ພີ່ນ້ອງລາວເຮົາຄືກັນ ຢູ່ຕ່າງປະເທດຄືກັນ ເຂົາເຈົ້າກໍມີການສະເຫຼີມສະຫຼອງກັນມ່ວນຊື່ນ ຈັດຕັ້ງກັນຊຸມນຸມ ກ່ຽວກັບອັນນ່າ ພວກລາວອົບພະຍົບເຮົາບອກຄົບຮອບ 50 ປີບໍ ຫຼືວ່າກິດຈະກຳຕ່າງໆ ເຂົາເຈົ້າກໍແມ່ນວ່າສະເຫຼີມສະຫຼອງກັນສົມຄວນ ເຫັນບໍ່? ເຂົາເຈົ້າກໍ ລາງຄົນກໍເຮັດ ແຕ່ເຂົາເຈົ້າກໍບໍ່ອອກຂ່າວກໍມີ. ອັນນີ້ນີ້ແມ່ນວ່າຈິດໃຈຕື່ນຕົວ ທີ່ວ່າພວກເຮົາທີ່ວ່າເປັນອົບພະຍົບອອກຈາກບ້ານເມືອງມາເນາະ ອັນນີ້ໃຫ້ເຮົາສຳນຶກຄືກັນ. ຄວາມສະເຫຼີມສະຫຼອງມັນກໍມີຄວາມໝາຍອັນສຳຄັນເນາະ ມີຄວາມໝາຍສຳຄັນຢູ່. ຄືວ່າພວກເຮົາເວົ້ານິດໜ້ອຍໜຶ່ງຊະ ພວກທີ່ວ່າອົບພະຍົບມານີ້ ເຂົາເຈົ້າກໍບໍ່ໄດ້ລືມດອກ ອັນນ່າ ທີ່ວ່າທີ່ໄດ້ມາຕັ້ງຖິ່ນຖານຢູ່ນີ້ ກໍຍ້ອນສາເຫດເປັນຫຍັງເຮົາຈຶ່ງໄດ້ມາ ເຂົາເຈົ້າເຂົ້າໃຈຄວາມໝາຍເນາະ. ອັນນີ້ເຮົາກໍເວົ້າເບິ່ງຂອງອັນນ່າ ທາງ ສປປ ລາວຊະ ສປປ ລາວກໍມີການສະເຫຼີມສະຫຼອງກັນ ເພາະວ່າເຮັດໃຫຍ່ຄຶກຄື້ນທີ່ສຸດໃນເທື່ອນີ້ນີ້ກໍ ແຕ່ວ່າອັນນີ້ມັນດ້ານການເມືອງ ເພິ່ນເຮັດເອົາໃນດ້ານການເມືອງ. ບັດນີ້ຄັນມັນດ້ານການເມືອງນີ້ ກໍເຮົາມາເບິ່ງນະ ເສດຖະກິດມັນຕົກ ເສດຖະກິດບໍ່ດີ ເສດຖະກິດສຳລັບໃນປະເທດຊາດຫັ້ນ ມັນບໍ່ກ້ຳເກິ່ງກັນເນາະ. ເຖິງເຈົ້າຊິເຮັດປານໃດກໍຢ່າແລ້ວ ເອົາດ້ານການເມືອງ ແຕ່ເສດຖະກິດມັນບໍ່ໄປ ມັນມີບັນຫາ ກະຈຸ ມັນກະນັ້ນຄືກັນ ມັນກະບໍ່ ຄືຕົບມືນີ້ແຫຼະ ຕົບມືອັນ ສອງມືຕົບມືກັນ ເອົາກັນນີ້ແຫຼະ ມັນກະບໍ່ຄັກປານໃດ ຄັນຊິເວົ້າລະ. ພວກທີ່ເຂົ້າໃຈທີ່ສຸດແມ່ນປະຊາຊົນລາວນີ້ແຫຼະ. ເຂົາເຈົ້າກໍເວົ້າຢູ່ ຊິເຮັດຫຼືບໍ່ເຮັດກະ ເຂົາເຈົ້າກໍຊື່ໆຢູ່ ບໍ່ມີກະຕືລືລົ້ນ. ອັນນີ້ແມ່ນພັກລັດເຮັດ ເຂົາເຈົ້າວ່າເຮັດເອົາດ້ານການເມືອງຂອງພັກລັດ ສະແດງຄວາມເກັ່ງກ້າບໍ ຄວາມໝັ້ນຄົງຂອງຊາດ ເຂົາເຈົ້າກໍເຮັດໄປ. ແຕ່ໃນແທ້ນີ້ແມ່ນເລື່ອງຊີວິດການເປັນຢູ່ເດ້ ພໍ່ແມ່ພີ່ນ້ອງ ເລື່ອງຊີວິດການເປັນຢູ່ຂອງປະຊາຊົນ ເຮົາເຫັນວ່າມັນບໍ່ດີ ບໍ່ດີບ່ອນໃດ ເຮົາເບິ່ງຢູ່ຫັ້ນ ເຫັນນຳກັນແລ້ວ ບໍ່ດີທີ່ວ່ານີ້ແຫຼະ ມັນບໍ່ຫຍັງດີຂຶ້ນ ເລື່ອງເຂົ້າຍາກປາກແພງ ຄັນຊິເວົ້າລະ ເງິນກີບກໍຕົກຕ່ຳ ສິນຄ້ານັບມື້ນັບລາຄາຂຶ້ນ ເຫັນບໍ່? ແລ້ວກະເລື່ອງອັນນ່າ ການສໍ້ລາດນີ້ກໍນັບມື້ຂະຫຍາຍຂຶ້ນ. ອັນນີ້ມັນດ້ານລົບໝົດ ພໍ່ແມ່ພີ່ນ້ອງ ມັນດ້ານລົບ ມັນບໍ່ໄປຄຽງຄູ່ກັນ. ເພາະວ່າຊິຢູ່ໃນລະບອບໃດຄືກັນເບິດ ຢູ່ໃນເສລີປະຊາທິປະໄຕບໍ ຫຼືວ່າສັງຄົມຄອມມູນິດຜະເດັດການນີ້ ມັນເປັນເລື່ອງເສດຖະກິດຕັດສິນທີ່ຂາດ. ເສດຖະກິດຕິດຂັນຕິດຂາດກໍແມ່ນຜູ້ປະຕິບັດຫັ້ນແຫຼະ ຜູ້ນຳພາປະເທດຊາດຫັ້ນແຫຼະ ຊິໄປໃນດ້ານໃດ ເຮັດໄດ້ຂະໜາດໃດ ມັນຂຶ້ນຢູ່ຫັ້ນ. ເຮົາຕ້ອງເອົາຕົວຈິງຜົນງານທີ່ວ່າຜູ້ບໍລິຫານບ້ານເມືອງຫັ້ນມາວັດແທກກັນ ພໍ່ແມ່ພີ່ນ້ອງ ມັນຈະຄ່ອຍຊິຖືກຕ້ອງ. ອັນນີ້ເຮົາເວົ້າມີເຫດມີຜົນ ມັນກໍເວົ້າເລື່ອງວິທະຍາສາດເດ້ ອັນນີ້ເລື່ອງເຕັກໂນໂລຢີເດ້. ຢູ່ຫັ້ນ ມັນຢູ່ຫັ້ນ ມັນກໍສຳຄັນທີ່ສຸດ ແປວ່າຜູ້ທີ່ນັ້ນແມ່ນຜູ້ນຳພາແຫຼະ ລີດເດີແຫຼະ ຜູ້ນຳພາແຫຼະ ທີ່ວ່າທີ່ເຮັດແນວໃດ ນີ້ແຫຼະ. ບັດນີ້ເຮົາມາເບິ່ງປຽບທຽບເບິ່ງ ອັນຂີ້ຮ້າຍທີ່ສຸດ ເຮົາຊິເວົ້າຊະ ເພິ່ນກໍເວົ້າຢູ່ເບິດຟ້າເບິດປີ ການສ້າງສາໂຄງຮ່າງພື້ນຖານ. ໂຄງຮ່າງພື້ນຖານນີ້ແຫຼະ ໂຄງຮ່າງພື້ນຖານເອົາໄປໄດ້ເບິ່ງ ພໍ່ແມ່ພີ່ນ້ອງ ຫົນທາງສຸດທ້າຍກໍແມ່ນເລື່ອງຖະໜົນຫົນທາງນີ້ແຫຼະ ການໄປການມາສັນຈອນນີ້ລະ ໂຕນີ້ນີ້ລະ ອັນຕະລາຍທີ່ສຸດ ລຳບາກທີ່ສຸດ. ເຫັນບໍ່ ເຂົາເຈົ້າກໍເວົ້າຢູ່ວ່າພຸ້ນ ເພິ່ນມີແຕ່ໄປເຮັດ ຫຼືວ່າອັນນ່າ ທາງລົດໄຟອັນນ່າ ລາວຈີນພຸ້ນ ເອົາແຕ່ນັ້ນເອົາໃຈໃສ່ທີ່ສຸດ. ບັດໃນປະເທດໂຕບໍ່ເບິ່ງຫົນທາງຊິໄປຊິມາແຕ່ເໜືອຮອດໃຕ້ ປະເທດໃດຄືກັນເບິດ ພໍ່ແມ່ພີ່ນ້ອງ. ເຂົາເຈົ້າອັນນ່າ ອັນນີ້ຄືກັນລະ ໝູ່ຂ້າພະເຈົ້ານີ້ນະ ມາຢາມ ມາແຕ່ຝຣັ່ງບໍ ມາແຕ່ອັນອົດສະຕາລີບໍ ເຂົາມາຢາມ ອັນນີ້ເຂົາເຈົ້າ ເຂົາເຫັນ ເຂົາຍ້ອງເດ້ຫົນທາງ. ໂອ້ ຫົນທາງຄັກຫຼາຍ ເຂົາບອກ ເຂົາເຈົ້າຍ້ອງເດ້ ຍ້ອງອາເມລິກາ ແມ່ນເອົາຫົນທາງເດ້ ເບີໜຶ່ງເດ້ ແມ່ນຫົນທາງຄັກ ຫົນທາງຟຣີເວ ເຂົາຊິ ຫົນທາງດ່ວນ ເຂົາເຈົ້າເຮັດໄດ້ດີ ເຫັນບໍ່? ເຂົາເຈົ້າກໍມີ ເຫັນບໍ່? ເຂົາເຈົ້າມີການປຽບທຽບເດ້ ມັນຢູ່ຫັ້ນ ເພາະວ່າເລື່ອງຫົນທາງນີ້ມັນເລື່ອງການຂົນສົ່ງ ອັນນ່າ ຄົມມະນາຄົມເດ້ ຢູ່ຫັ້ນ ມັນຢູ່ຫັ້ນ. ຄັນອັນນີ້ນີ້ມີບັນຫາແລ້ວ ແປວ່າເຂົາເຈົ້າເຂົ້າໃຈໂລດ ແປວ່າເລື່ອງເສດຖະກິດ ເລື່ອງການຂົນສົ່ງ ເລື່ອງການຄ້າການຂາຍ ເວົ້າງ່າຍໆນີ້ມີບັນຫາ ຢ່າງວ່າຢູ່ຫັ້ນ. ບັດນີ້ນີ້ ຂ້າພະເຈົ້າເວົ້າຂຶ້ນມານີ້ລະ ເຮົາເອົາ ຊິມາເວົ້າເລື່ອງຫົນທາງຢູ່ໃນ ສປປ ລາວ ໃນໂຕນະຄອນຫຼວງວຽງຈັນ ຫຼືວ່າອ້ອມຫັ້ນລະ ພໍ່ແມ່ພີ່ນ້ອງລາວກໍເຫັນເບິດທຸກສິ່ງທຸກຢ່າງ ວ່າສະພາບກັນໂຕນີ້ນີ້ ຊົກໂຊມທີ່ສຸດ ຄັນຊິເວົ້າລະ ຂີ້ຮ້າຍ ເວົ້າຊື່ໆນີ້ ລະຊິມາ ຊິເອົາ ເພິ່ນຊິສ້າງອັນນ່າ ມີຫຍັງ ເອົາ ສັ່ງລົດບັກຫຼາຍໆ ຂ້າພະເຈົ້າເບິ່ງຢູ່ໃນນະຄອນວຽງຈັນນີ້ ເອົາລົດງາມໆມາຂີ່ບັກຫຼາຍ ແຕ່ມັນບໍ່ສົມຄຸນຄ່າ ເອົາໄວ້ຫຍັງ ມັນບໍ່ສົມຄຸນຄ່າຂອງຫົນທາງ ລົດລາຄາເປັນແສນໆ ບັດນີ້ຫົນທາງເປັນຂຸມເປັນໂນນເປັນບວກຢູ່. ໂອ້ຍ ເຂົາເຈົ້າລະຮ້ອງໂຮໂກສະກາ ໂຕນີ້ມັນບໍ່ກ້ຳເກິ່ງກັນເດີ. ອັນນີ້ຝາກຫາຜູ້ນຳແທ້ໆລະ ມັນບໍ່ກ້ຳເກິ່ງກັນເບິດ. ບັດນີ້ ອັນນ່າ ພວກນັກທ່ອງທ່ຽວເດ້ ເຂົາມາຢາມ ເຂົາເບິ່ງຫົນທາງລະກ່ອນໝູ່ເບິດ ການໄປການມາແນວໃດ ໂຕນີ້ຕ້ອງຟື້ນຟູໂຕນີ້ ໂຕນີ້ລະ ເຫັນບໍ່? ເຮົາມາເບິ່ງໂຕນີ້ລະ ເພາະວ່າພີ່ນ້ອງ ອັນນີ້ແມ່ນຂີ້ຮ້າຍທີ່ສຸດ ເວົ້າເລື່ອງຫົນທາງນີ້ ຕົງນີ້ຕ້ອງເຮັດໃຫ້ມັນໄດ້ ເວົ້າຊື່ໆນີ້ລະ. ເວົ້າວ່ານີ້ບໍ່ແມ່ນຫຍັງກໍມັນຢາກໃຫ້ອັນນ່າ ເຮັດໃຫ້ມັນດີຂຶ້ນຫັ້ນແຫຼະ ເພື່ອຫຍັງ? ກໍເພື່ອໃຫ້ປະຊາຊົນໄດ້ຮັບຄວາມສະດວກ. ເບິ່ງແດ່ ເດັກນ້ອຍລູກຫຼານໄປໂຮງຮ່ຳໂຮງຮຽນນີ້ ນຸ່ງເຄື່ອງໄປ ເອົາໄປແລ້ວມີແຕ່ຂີ້ຕົມ ຢູ່ອັນຍ່າງຜ່າຂີ້ຕອກຂີ້ຕົມ. ໂອ້ ເຫັນອັນນີ້ໜ້າທຸເລດເດ້ ເວົ້າຊື່ໆນີ້. ບ້ານນອກເຮົາແຕ່ກ່ອນກໍບໍ່ເຖິງຂັ້ນນີ້ ພໍ່ແມ່ພີ່ນ້ອງ ຢາກວ່າຈັ່ງຊັ້ນລະ ອັນນີ້ຂີ້ຮ້າຍທີ່ສຸດ. ນີ້ແຫຼະ ມັນຊິສະຫຼອງໄປຫຍັງ? ຄັນສະຫຼອງ ມັນບໍ່ນັ້ນເອງ ມັນບໍ່ກ້ຳເກິ່ງກັນ. ປະຊາຊົນລາວກໍເຂົ້າໃຈ ຢາກວ່າແນວນັ້ນ. ສອງມາອີກ ເລື່ອງຊີວິດການເປັນຢູ່ ເລື່ອງການນັ້ນ ອັນນ່າ ນີ້ຄືກັນເບິດ. ແມ່ນຢູ່ ເຮັດບຸນເຮັດສິນ ບ່ອນໃດງານຕ່າງໆນີ້ ເອົາແຕ່ນັ້ນມາຂາຍ ແມ່ນແທ້ ແຕ່ວ່າຂອງແພງທີ່ສຸດ ມັນລັກສະນະຄືວ່າປະຊາຊົນລາວນີ້ກໍບໍ່ສົນໃຈເລື່ອງລາຄາສິນຄ້າເລື່ອງຕ່າງໆ ແຕ່ວ່າແທ້ໆນີ້ມັນຊິຕາຍເດ້ຄົນ. ເອີຍ ເບິ່ງຄັກໆແມ້ ພໍ່ແມ່ພີ່ນ້ອງ ອັນນີ້ແລ້ວ ຢາກໃຫ້ພາກລັດຫວນຄືນເບິ່ງຄືກັນເດ້ ໃຫ້ມັນກ້ຳເກິ່ງກັນເບິດ ຊີວິດການເປັນຢູ່. ເພິ່ນຊິໄປເອົາແຕ່ເວົ້າເລື່ອງການເມືອງນີ້ ເຈົ້າເສດຖະກິດເຈົ້າບໍ່ເວົ້າ ບໍ່ດີ ມັນກໍບໍ່ໄປ ເວົ້າຈັ່ງໃດມັນກໍ ຄະແນນມັນກໍບໍ່ຂຶ້ນ ພໍ່ແມ່ພີ່ນ້ອງ. ຢາກວ່າຈັ່ງຊັ້ນ ເບິດໂລກນີ້ຄືກັນລະ ມັນກໍລະບົບດຽວກັນເບິດ ຢາກວ່າຈັ່ງຊັ້ນ. ບັດນີ້ຫັ້ນ ເຮົາມາເບິ່ງຕໍ່ມາອີກບໍ່? ເອົາ ຂ້າພະເຈົ້າເລືອກເວົ້າເລື່ອງການສຶກສາກ່ອນຊະ ແມ່ນສຳຄັນທີ່ສຸດການສຶກສານີ້. ການສຶກສາ ຄັນແມ່ນໂຕນີ້ທໍ້ ຫຍໍ້ທໍ້ ຫຼືວ່າຖອຍນີ້ ແປວ່າປະເທດຊາດເຈົ້າບໍ່ນັ້ນລະ ບໍ່ໄປລະ. ແມ່ນການສຶກສາ ເຫັນບໍ່? ຂ້າພະເຈົ້າກໍເຄີຍເວົ້າສູ່ເທື່ອສູ່ເທື່ອຢູ່ ການສຶກສາເປັນແສງທຽນແຫ່ງຄວາມຈະເລີນ ເຫັນບໍ່? ອັນນີ້ມັນນັ້ນເດ້ ມັນແມ່ນແທ້. ເຫັນບໍ່? ເພິ່ນກໍເວົ້າວ່າເອົາການສຶກສາໄປກ່ອນ ອັນກ້າວໜຶ່ງ. ດຽວນີ້ນີ້ ໂຮງຮຽນບໍ່ມີເດັກນ້ອຍໄປຮຽນ ກໍຍັງເຮັດແນວໃດກໍຊຸກຍູ້ໃຫ້ເດັກນ້ອຍໄປຮຽນ. ແຕ່ກີ້ແຕ່ກ່ອນນີ້ບໍ່ແລ້ວ ຄົນນີ້ອັນຢາກໄປໂຮງຮ່ຳໂຮງຮຽນນີ້ ເພາະວ່າຫຍັງ? ຢາກມີຄວາມຮູ້ ຢາກໄດ້ຄວາມຮູ້ ຮຽນມາແລ້ວເອົາຄວາມຮູ້ແລ້ວມາສ້າງສາພັດທະນາ. ຢາກໄດ້ຄົນເກັ່ງ ມັນຕ້ອງແມ່ນເລື່ອງການສຶກສາ ໂຮງຮຽນຢູ່ຫັ້ນ ຢູ່ໃສຄືກັນເບິດ ພໍ່ແມ່ພີ່ນ້ອງ. ຄືຢູ່ອາເມລິການີ້ລະ ເລື່ອງການສຶກສານີ້ແມ່ນເຂົາເຈົ້າ ໂຮງຮຽນນີ້ລະ ແມ່ນເອົາໃຈໃສ່ທີ່ສຸດ ລະຫວ່າງພໍ່ແມ່ນັກຮຽນ ພໍ່ກັບແມ່ກັບນັກຮຽນນີ້ແມ່ນເຮັດວຽກນຳກັນກັບໂຮງຮຽນເດ້ ພໍ່ແມ່ພີ່ນ້ອງ. ອັນນີ້ນີ້ຖິ້ມກັນບໍ່ໄດ້. ຢາກວ່າຈັ່ງຊັ້ນລະ. ບັດນີ້ເຮົາມາເບິ່ງປຽບທຽບຊະນີ້ ນີ້ແຫຼະການສຶກສາຖອຍຫຼັງ. ຄັນການສຶກສາຖອຍຫຼັງແລ້ວ ເຈົ້າເກ້ງໂລດແຫຼະ ເຈົ້າເຮັດຫຍັງກໍບໍ່ຂຶ້ນ. ແລ້ວພວກທີ່ລົງທຶນນີ້ນະ ເຂົາກໍເບິ່ງຄືກັນ ບໍ່ມີຄົນເກັ່ງ ບໍ່ມີຄວາມຮູ້ ເຂົາກໍຖອຍຄືກັນ ເຂົາບໍ່ມາ. ເຫັນບໍ່ ເປັນຫຍັງເຂົາຈັ່ງຄ່ອຍໄປຫວຽດນາມເບິດ? ເພາະວ່າຊາວໜຸ່ມຫວຽດນາມນີ້ເຂົາຮຽນ ເຂົາມີຄວາມຮູ້ ເຂົາເກັ່ງເດ້. ເຫັນບໍ່? ມັນຕ້ອງໄປຈັ່ງຊັ້ນ ມັນຕ້ອງສົມດຸນກັນ ພໍ່ແມ່ພີ່ນ້ອງ ມັນສຳຄັນ ເຫັນບໍ່? ອັນນີ້ເຮົາເບິ່ງການສຶກສາຂອງລາວນີ້ ໃຜກໍຮູ້ນຳກັນເບິດ ບໍ່ໄປ ໂຕນີ້ແຮ່ງຂີ້ຮ້າຍຖອຍຫຼັງທີ່ສຸດ. ຂ້າພະເຈົ້າເນັ້ນໜັກນີ້ ເອົາເລື່ອງການສຶກສານີ້ ຫົນທາງນີ້ສຳຄັນທີ່ສຸດ ເປັນພື້ນຖານ ອັນນີ້ລະໂຄງຮ່າງພື້ນຖານ. ບັດນີ້ຄືກັນ ນ້ຳປະປາ ຟືນໄຟນີ້ລະໂຄງຮ່າງພື້ນຖານ ນ້ຳປະປາຄືກັນ ຟືນໄຟຄືກັນ ໄຟຟ້າລາວນີ້ ໃຜກໍມີບັນຫາເບິດ ແກ້ບໍ່ຕົກຢູ່ປານນີ້ ຢູ່ໃນຂອງອັນນີ້ກໍຍັງນັ້ນຢູ່ເດ້. ອັນນີ້ເພິ່ນວ່າຊິປັບປຸງໂຄງຮ່າງພື້ນຖານ ໂຄງຮ່າງ ແມ່ນທີ່ເພິ່ນເວົ້າຢູ່ ແຕ່ກໍເຮັດບໍ່ໄດ້. ຢາກວ່າຈັ່ງຊັ້ນແຫຼະ ມັນຕ້ອງປ່ຽນເບິດ ພໍ່ແມ່ພີ່ນ້ອງ ປ່ຽນລະບົບໃໝ່ເບິດ ຢາກວ່າຈັ່ງຊັ້ນ. ນີ້ລະການສ້າງສາພັດທະນາມັນຈຶ່ງບໍ່ໄປ. ເພາະສະນັ້ນ ຜູ້ນຳຊິເວົ້າປານໃດກໍຢ່າ ເລື່ອງການເມືອງມັນກໍຄືເກົ່າບໍ່ໄປຢູ່. ປະຊາຊົນລາວນີ້ ຄືວ່າແຫຼະ ເຂົາເຈົ້າບໍ່ກ້າເວົ້າກ້າວ່າ ເຂົາເຈົ້າຖືກປາບ. ເຫັນບໍ່? ຄັນຊິເວົ້າເລື່ອງນາຍົກ ຄັນເວົ້າເທົ່າໃດກໍດຽວນີ້ເອົາປະຊາຊົນລາວເດ້ເປັນພື້ນຖານ. ແຕ່ກີ້ແຕ່ກ່ອນບໍ່ເວົ້າເດ້ ມາປີສອງປີມານີ້ ປະຊາທິປະໄຕເພື່ອປະຊາຊົນລາວ ເພິ່ນກໍວ່າຢູ່ຊັ້ນແມ່ນ. ເພິ່ນກໍເອົາສັບນີ້ມາໃຊ້ເດ້ ແຕ່ທີ່ຈິງແລ້ວປະຊາຊົນລາວບໍ່ໄດ້ໃຊ້ສິດອຳນາດເປັນອັນທີ່ວ່າ 100% ແທ້ ບໍ່ມີປາກມີສຽງ. ອັນນີ້ນະ ການສ້າງສາພັດທະນາມັນຕ້ອງບໍ່ໄປ. ທຸກໆແນວຄິດອີ່ຫຍັງນີ້ ແມ່ນພັກລັດເບິດລະກຳຜູກຂາດ. ເຈົ້າຊິເວົ້າປານໃດກໍຢ່າ ກໍບໍ່ເອົາ ກໍບໍ່ເຮັດ ມັນບໍ່ຈະເລີນ ພໍ່ແມ່ພີ່ນ້ອງ. ຢູ່ຫັ້ນແຫຼະ ຄັນພັກລັດສະຫຼາດສ່ອງໃສຄືເພິ່ນວ່າ ຂ້າພະເຈົ້າບໍ່ວ່າ ວ່າຢູ່ຊື່ ເອົາຄວາມເວົ້າຊື່ ແຕ່ວ່າຈິງໆແທ້ບໍ່ສະຫຼາດສ່ອງໃສ ເວົ້າຊື່ໆນີ້ລະ ມັນຕົງກັນຂ້າມເບິດ ພໍ່ແມ່ພີ່ນ້ອງ. ອັນນີ້ລະ ເຮົາເວົ້າມາ ເຮົາເຫັນຂໍ້ບົກຜ່ອງນີ້ແມ່ນຫຼາຍທີ່ສຸດ. ອັນນີ້ລະຈຶ່ງເອົາມາເວົ້າມາວ່າ ຄັນເຮົາບໍ່ເວົ້າບໍ່ວ່າ ເພິ່ນກໍບໍ່ປ່ຽນແປງເດ້ ພໍ່ແມ່ພີ່ນ້ອງ. ເຫັນບໍ່ ພໍ່ແມ່ພີ່ນ້ອງລາວເຂົາເຈົ້າເວົ້າ ກໍແມ່ນພວກເຈົ້າເວົ້າເຈົ້າວ່າແຫຼະ ເພິ່ນຈຶ່ງຮູ້ສຶກແດ່. ເວົ້າ ພໍ່ແມ່ພີ່ນ້ອງ ເວົ້າຢູ່ລະ ມື້ນີ້ເພິ່ນບອກ ຄືຮຽນການເມືອງຫັ້ນແຫຼະ ຂ້າພະເຈົ້າກໍເຄີຍຮຽນການເມືອງແຕ່ກ່ອນຢູ່ພຸ້ນ ຂ້າພະເຈົ້າວ່າຄືເຮັດຫຼາຍແທ້ ເວົ້າຢູ່ຫັ້ນແຫຼະ ເຈົ້າມາກໍຢ່າ ເຈົ້າຢາກນອນກໍນອນ ບໍ່ວ່າ ແຕ່ວ່າເຈົ້າມາມີໜ້າ ເພິ່ນວ່າຊີ້. ມື້ນີ້ບໍ່ ເຈົ້າບໍ່ເຂົ້າໃຈ ມື້ໜ້າເຂົ້າໃຈ ເຂົາເຈົ້າວ່າ ເຈົ້າວ່າຈັ່ງຊັ້ນເດ້. ລະບົບເບິ່ງດູ ເຫັນບໍ່ ຂ້າພະເຈົ້ານີ້ກໍບໍ່ຈັກຊິເວົ້າເດ້ ຢູ່ຫັ້ນ. ເຮັດຫຍັງຄືກັນເບິດລະ ມັນເປັນແບບທີ່ລະແບບບັງຄັບນີ້ ມັນລັກສະນະບັງຄັບລະ ຢູ່ໃນພາຍໃຕ້ອັນນັ້ນ ສປປ ລາວ ເຮັດວຽກເຮັດງານ ຫຼືອີ່ຫຍັງຄືກັນເບິດ ອຳນາດຫັ້ນແຫຼະ. ອັນນີ້ມັນບໍ່ໄປລະ ພໍ່ແມ່ພີ່ນ້ອງ ມັນບໍ່ໄປນີ້ລະ. ນີ້ລະ ຂ້າພະເຈົ້າຂໍໂຈະນີ້ຊະກ່ອນ ເອົາໃຫ້ຜູ້ອື່ນນັ້ນອອກຄຳເຫັນ. ໂອເຄ ຂອບໃຈນຳທ່ານໄມໂກແພງດີເນາະ. ທ່ານຈັນສີເດ້ ວ່າຈັ່ງໃດ? ມີຫຍັງຈະເພີ່ມເຕີມໃສ່ບໍ່ ເລື່ອງການສະເຫຼີມສະຫຼອງວັນທີ 2 ທັນວານີ້ນະ? ກະຂໍຂອບໃຈເນາະ ກະທ່ານໄມໂກເວົ້າມາກະຫຼາຍແລ້ວເນາະ ກະຖືກຕ້ອງເບິດສູ່ອັນ ແຕ່ວ່າຫຼັງຈາກທີ່ເພິ່ນສະເຫຼີມສະຫຼອງທີ 2 ທັນວາເພິ່ນມານີ້ ແລ້ວກະພໍ່ແມ່ພີ່ນ້ອງລາວເຫັນເປັນແນວໃດ ເຫັນຄືກັນບໍ່ ຫຼືວ່າຄວາມນຶກຄິດໄປແນວໃດ? ການສະເຫຼີມສະຫຼອງຂອງພັກລັດເພິ່ນສະເຫຼີມວັນຄົບຮອບ 50 ປີທີ 2 ທັນວາຂອງເພິ່ນຫັ້ນ ເພິ່ນອັນວ່າປົກຄອງປະເທດຊາດມາເປັນເວລາ 50 ປີແລ້ວ ພວກທ່ານເຫັນແນວໃດ? ການເດີນຂະບວນບໍ ການແຫ່ແຫນຕ່າງໆ ການຄົບງັນຕ່າງໆ ແມ່ນມັນເປັນປະເພນີລາວບໍ ຫຼືເປັນແນວໃດ? ຂ້າພະເຈົ້າວ່າເບິ່ງຢູ່ແລ້ວກໍວ່າ ຄວາມຈິງແລ້ວກໍປະເພນີລາວ ການຟ້ອນລຳ ທຳເພງຕ່າງໆ ການເດີນສວນສະໜາມ ທະຫານກອງທັບເພິ່ນ ແມ່ນກອງທັບແທ້ບໍ ຫຼືກອງທັບຫວຽດນາມ ທີ່ເອົາມາແລ້ວກໍໂຍນເປັນຫຍັງບິນຢູ່ເທິງຟ້າຫັ້ນ ແມ່ນໂຍນລາວແທ້ບໍ ຄືອັນໄປຢືມໂຍນອັນເກັກ ຢືມໂຍນແກ້ວເຂົາມາສະເຫຼີມສະຫຼອງໃຫ້ຄຶກຄື້ນ ໃຫ້ປະຊາຊົນເຫັນນັ້ນ ຂ້າພະເຈົ້າຄິດວ່າມັນເບິ່ງໄປແລ້ວ ມັນບໍ່ຄືຂອງລາວ ມັນລ້ວນແລ້ວແຕ່ເປັນຂອງຕ່າງປະເທດທັງນັ້ນ. ການສະເຫຼີມສະຫຼອງແລ້ວກໍແມ່ນປະເພນີ ແລ້ວກໍແມ່ນຫວຽດນາມແລ້ວມາຄຸມເກມຢູ່ຫັ້ນ ອັນໃດກໍຄັນຫວຽດນາມ ຫຼືເຈັກບໍ່ສັ່ງກໍເຮັດຫຍັງໄປບໍ່ໄດ້. ປານນັ້ນເພິ່ນກໍວ່າເພິ່ນເປັນຜູ້ນຳປະເທດ ແລ້ວກໍມັນບໍ່ແມ່ນຜູ້ນຳປະເທດເດີ ພໍ່ແມ່ພີ່ນ້ອງລາວ ເປັນຂີ້ຂ້າຂີ້ຂ້ອຍໃຊ້ຕ່າງຊາດ ມາບັງຄັບພໍ່ແມ່ພີ່ນ້ອງປະຊາຊົນຢູ່ໃນປະເທດນັ້ນ. ພວກທ່ານຄົງຈະເຫັນແລ້ວ ປົກຄອງປະເທດຊາດມານີ້ 50 ປີຜ່ານມາແລ້ວ ປະເທດຊາດມີຫຍັງແດ່ດີຂຶ້ນ? ແຜ່ນດິນຕອນຫຍ້າແມ່ນຫຍັງ ສຳປະທານໃຫ້ຕ່າງຊາດຕ່າງໆຫັ້ນ ນາຍທຶນຕ່າງໆທີ່ມາສຳປະທານນີ້ ບາດນີ້ແທນທີ່ຈະມີເປັນເງິນເປັນຄຳທີ່ມາສ້າງສາພັດທະນາປະເທດຊາດ ແມ່ນເອົາໄປແບ່ງສັນປັນສ່ວນກິນໃນພັກໃນລັດ ປະເທດຊາດເປັນໜີ້ເປັນສິນ ແຜ່ນດິນຈະເຮັດຫຍັງກັບປະຊາຊົນ ຈະເຮັດຫຍັງກໍຍັງບໍ່ມີຊ້ຳ. ແຕ່ປັດຈຸບັນນີ້ ພວກພໍ່ແມ່ພີ່ນ້ອງລາວຢູ່ໃນປະເທດນັ້ນຄົງຈະເຫັນແລ້ວ ພວກເຮົາບໍ່ແມ່ນວ່າທັບຖົມພັກລັດ. ອັນນີ້ຄວາມຈິງທີ່ວ່າຍາດຕິພີ່ນ້ອງ ຫຼືວ່າຂ່າວເຂົາເຈົ້າອອກມາ ມັນກໍເປັນທຳນອງນັ້ນ. ຄັນວ່າພວກເຮົາໃສ່ຮ້າຍປ້າຍສີ ພວກທ່ານເອົາຄວາມດີຄວາມງາມຂອງພວກທ່ານນັ້ນມາໃຫ້ປະຊາຊົນ ແລະ ໃຫ້ປະເທດຊາດຈະເລີນຮຸ່ງເຮືອງເບິ່ງວ່າ ແຜ່ນດິນແຜ່ນດອນນັ້ນເປັນຂອງລາວທັງໝົດ. ແຕ່ຂັນໄຟຟ້າບໍ ຂັນເຂື່ອນກໍມີຫຼາຍໆເຂື່ອນ ຂັນໄຟຟ້າຍັງຂາຍລາຄາແພງໃຫ້ປະຊາຊົນ ແລ້ວກໍເປັນໜີ້ເປັນສິນຕ່າງຊາດເຂົາ. ແລ້ວແທນທີ່ວ່າເຮັດຢູ່ພາຍໃນປະເທດຕົນເອງ ຊິມີລາຍໄດ້ມາສ້າງສາພັດທະນາປະເທດ ມັນໄປເປັນໜີ້ເປັນສິນ. ປັດຈຸບັນນີ້ລາວຫັ້ນເປັນໜີ້ຕ່າງປະເທດຫຼາຍ ຈຳນວນຫຼາຍປານໃດ ພໍ່ແມ່ພີ່ນ້ອງ 12 ພັນລ້ານໂດລາ. ຄົງຈະຮູ້ດີ ເພາະວ່າການເປັນໜີ້ເປັນສິນຂອງພັກຂອງລັດນະ ແຕ່ເພິ່ນສ້າງໜີ້ສ້າງສິນໃຫ້ປະເທດຊາດ ໃຫ້ປະຊາຊົນລາວເດ້ເປັນໜີ້ເປັນສິນ ບໍ່ແມ່ນເພິ່ນໃດເປັນໜີ້ ພີ່ນ້ອງເອີຍ. ໃຫ້ຟັງເບິ່ງວ່າເປັນໜີ້ ເປັນຊາດເປັນໜີ້ ປະຊາຊົນໃນຊາດລະເປັນໜີ້ ແລະ ໃຊ້ໜີ້ ຖ້າໃຊ້ໜີ້ເຂົາບໍ່ໝົດ ປະເທດຊາດຈະບໍ່ມີຕໍ່ໄປອີກແລ້ວ ພໍ່ແມ່ພີ່ນ້ອງ. ແຕ່ວ່າພວກພໍ່ແມ່ພີ່ນ້ອງ ແລະ ອົບພະຍົບມາແຕ່ຢູ່ຕ່າງປະເທດ ກໍມີການສະເຫຼີມສະຫຼອງຄືກັນ ສ້າງຄວາມຄຽດແຄ້ນ. 50 ປີຜ່ານມາແລ້ວ ເຂົາໄລ່ອອກຈາກບ້ານຈາກເມືອງ ແລະ ພວກເຮົາກໍດີໃຈທີ່ວ່າອອກຈາກຫັ້ນມາ ບໍ່ມີໃຜຂົ່ມເຫງເຕັງເຕັກພວກເຮົາ ບໍ່ແມ່ນຍ້ອງຍໍພວກຂ້າພະເຈົ້າເອງ. ຂ້າພະເຈົ້າມີສິດເວົ້າ ສິດວ່າ ສິດປາກ ໝົດທຸກສິ່ງທຸກຢ່າງ ແລະ ພວກພໍ່ແມ່ພີ່ນ້ອງຢູ່ພາຍໃນປະເທດ ມີສິດເວົ້າສິດວ່າຫຍັງແດ່ ຢາກຖາມຄືນພໍ່ແມ່ພີ່ນ້ອງ. ຄັນປານນັ້ນກໍວ່າປະຊາຊົນເປັນເຈົ້າ ປະຊາຊົນຫັ້ນເປັນເຈົ້າໜີ້ເຈົ້າສິນເດີ ພໍ່ແມ່ພີ່ນ້ອງລູກຫຼານເກີດໃໝ່ໃຫຍ່ລຸນ. ອັນນີ້ພວກເຮົາສັນນິຖານໄດ້ວ່າ ມັນເປັນແນວນັ້ນ ຄວາມເປັນຈິງແນວນັ້ນ. ຢາກໃຫ້ລູກໆຫຼານໆເກີດໃໝ່ໃຫຍ່ລຸນວ່າ ຖາມຜູ້ໃຫຍ່ໄມ້ສູງວ່າ ກ່ອນ 75 ກັບປັດຈຸບັນນີ້ ມັນເປັນແນວໃດ? ຊາດພັດທະນາ ໂລກເຂົາພັດທະນາໄປໄກແລ້ວ ແທນທີ່ຈະເລີນຮຸ່ງເຮືອງ ປົກຄອງມາ 50 ປີ ບໍ່ມີເສິກເສືອເໜືອໃຕ້. ແຕ່ກ່ອນ 75 ໄປ ພວກເຮົາກໍໄດ້ເປັນເສິກເໜືອໃຕ້ ລາວຕໍ່ລາວຂ້າກັນ ນຳບໍ່ພໍກໍຍັງເອົາແກວເຂົ້າມາຂົ່ມເຫງຄົນລາວ. ປານນັ້ນວ່າກໍເປັນໜີ້ ລາວເປັນໜີ້ແກວ ທີ່ວ່າມາຕາຍຢູ່ປະເທດລາວຫັ້ນ ມັນບໍ່ແມ່ນຄວາມນັ້ນເດີ ພໍ່ແມ່ພີ່ນ້ອງ. ວ່າແຕ່ແກວມາຕາຍຢູ່ເມືອງລາວ ກໍຍ້ອນວ່າເຂົາຢາກໄປຫວຽດນາມໃຕ້ ມັນບໍ່ມີທາງໄປ ກໍຂໍຜ່ານລາວ. ກໍພວກ ສປປ ລາວ ປັດຈຸບັນນີ້ອະນຸຍາດໃຫ້ແກວຜ່ານນັ້ນມາ. ຄວາມຈິງແລ້ວແກວຫັ້ນເປັນໜີ້ປະເທດລາວ ບໍ່ແມ່ນແກວເປັນອັນນັ້ນ ມາຊ່ວຍເຫຼືອລາວເດີ. ອັນນີ້ຂໍໃຫ້ລູກໃຫ້ຫຼານຟັງເບິ່ງວ່າມັນແມ່ນພວກລາວນອກເວົ້າບໍ່? ລາວນອກບໍ່ໄດ້ຊັງພໍ່ແມ່ພີ່ນ້ອງລາວຢູ່ທາງໃນ ວ່າພວກເຮົາເປັນພີ່ເປັນນ້ອງ ເຊື້ອສາຍລາຍລ່ອງອັນດຽວ. ພວກເຮົາກໍເກີດຢູ່ປະເທດລາວ ເຮົາກໍຮັກແຜ່ນດິນລາວຄືກັນ ບໍ່ຢາກໃຫ້ມັນສູນເສຍຕໍ່ໄປ. ຢາກໃຫ້ລູກໆຫຼານໆຈົດຈຳໄວ້ ພວກລາວນອກນີ້ເວົ້າແນວໃດ ອັນນັ້ນ ເວົ້າຄວາມຈິງ ບໍ່ແມ່ນຊິເອົາມາຕົວະຄືອັນ ສປປ ລາວ ຜູ້ນຳລາວປັດຈຸບັນນີ້ເນາະ. ເອົາ ຂໍຂອບໃຈ. ຂໍຂອບໃຈນຳທ່ານຈັນສີ. ທ່ານຜູ້ຊົມທາງບ້ານທີ່ເຄົາລົບ, ລາຍການເຈາະບັນຫາຊອກຫາທາງອອກໂຕນີ້ນີ້ ແມ່ນນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ໃນມື້ນີ້ແມ່ນພວກເຮົາມາໃນບົດທີ່ວ່າ ເພິ່ນສະເຫຼີມສະຫຼອງວັນທີ 2 ທັນວາຫັ້ນ ພວກເຮົາມີຄວາມຄິດ ແລະ ຄວາມເຫັນແນວໃດ? ຢາກອອກຄວາມຄິດຄວາມເຫັນຮ່ວມກັບພີ່ນ້ອງເຊື້ອສາຍລາວທົ່ວໂລກນີ້. ໃນສາຍຕາຂອງຂ້າພະເຈົ້າແລ້ວ ຂໍສະຫຼຸບ ແລະ ຕີລາຄາວ່າ ວັນທີ 2 ທັນວານີ້ ຄົບຮອບ 50 ປີນີ້ ເປັນວັນທີ່ພັກປະຊາຊົນປະຕິວັດລາວຂຶ້ນຍຶດ ປຸ້ນອຳນາດ. ພັກປະຊາຊົນປະຕິວັດລາວ ຮ້ອງວ່າວັນດັ່ງກ່າວນີ້ແມ່ນວັນປົດປ່ອຍ, ວັນເອກະລາດ, ວັນໄດ້ໄຊຊະນະ. ແຕ່ພວກເຮົາບໍ່ໄດ້ເຫັນ ແລະ ຄິດວ່າເປັນດັ່ງຄວາມພວກພັກ ປະຊາຊົນປະຕິວັດລາວໄດ້ເວົ້າ ໄດ້ປະກາດຢ່າງບໍ່ມີຄວາມອາຍຫັ້ນນະ ວັນປົດປ່ອຍເອົາຄວາມທຸກຍາກມາສູ່ປະຊາຊົນລາວ. ວັນເອກະລາດ ເອກະລາດບໍ່ມີ ວັນເສຍເອກະລາດໃຫ້ຕ່າງດ້າວ ດັ່ງທີ່ພໍ່ແມ່ພີ່ນ້ອງປະຊາຊົນລາວໃນປະເທດໄດ້ຮຽນຮູ້ຢູ່ໃນປັດຈຸບັນນີ້ daily living ຫັ້ນນະ ຊີວິດເປັນຢູ່ຈັ່ງໃດ. ວັນໄຊຊະນະ ວັນໄຊຊະນະນີ້ບໍ່ແມ່ນວັນໄຊຊະນະ ວັນຂີ້ກະບົດ. ລາວສອງຝ່າຍເຂົ້າກັນຫັ້ນ ແມ່ນເຊັນສັນຍາສະຫງົບເສິກ ມີການເຊັນສັນຍາກັນຢ່າງເປັນທາງການ ໂລກພຸ້ນຮັບຮູ້. ແຕ່ພັກປະຊາຊົນປະຕິວັດລາວຂີ້ກະບົດ ນີ້ຂ້າພະເຈົ້າຈະບອກວ່າຂຶ້ນປຸ້ນແລະຍຶດອຳນາດ. ພວກເຮົາຄົນເຊື້ອຊາດລາວນີ້ນະ ທີ່ຖືກຕັດສິດກໍໝົດສິດເປັນປະຊາຊົນລາວ. ແຕ່ພວກເຮົາເບິ່ງຕັ້ງແຕ່ນອກນີ້ ເປັນປະຊາຊົນເຊື້ອຊາດລາວຢູ່ທາງນອກນີ້ ເຂົ້າໄປໃນປະເທດ 50 ປີແລ້ວ 1975 ຫາປີ 2025 ວັນທີ 2 ທັນວາ ແມ່ນວັນຄົບຮອບຂອງພັກປະຊາຊົນປະຕິວັດລາວ ທຳລາຍຊາດລາວລົງ ທຳລາຍສະຖາບັນພະມະຫາກະສັດລົງ ໂດຍພັກປະຊາຊົນປະຕິວັດລາວ ມີຣັດເຊຍ ມີຈີນ ມີຫວຽດນາມ ພ້ອມປະເທດສັງຄົມນິຍົມອື່ນໆ ໃນເອີຣົບຕາເວັນອອກ ໃນຄາວສົງຄາມເຢັນນັ້ນ ຊົດຊ່ອຍກຳລັງ ທັບມ້າງການຈັດຕັ້ງພະລາຊະອານາຈັກລາວ ໃນປີ 1975. ປະເທດດັ່ງກ່າວ ເຄືອຂ່າຍຂອງພັກສັງຄົມນິຍົມ ອັນທີ່ເພິ່ນຖືກັນນັ້ນ ຢູ່ເອີຣົບຕາເວັນອອກ ມີແນວເປັນໄປຫຼາຍອັນຫຼາຍແນວເດີ. ເນື່ອງຈາກວ່າພັກປະຊາຊົນປະຕິວັດລາວຫັ້ນ ເອົາພະບາງຢູ່ຫຼວງພະບາງຫັ້ນນະ ໃຫ້ຣັດເຊຍ. ເພິ່ນໄດ້ຄຳສັ່ງສອນຜູ້ເຖົ້າ ເພິ່ນໄດ້ສັ່ງໄວ້ວ່າ ຖ້າຜູ້ໃດເອົາພະບາງນີ້ໄປຕົກຢູ່ເມືອງໃດ ໄປເຮັດແນວບໍ່ດີ ຈະຮ້ອນຮົນ. ຈົນສຸດທ້າຍມາ ສະຫະພາບໂຊວຽດ ຣັດເຊຍ ເປັນປະເທດມະຫາອຳນາດຍິ່ງໃຫຍ່ ລັດທິສັງຄົມນິຍົມ ເພພັງທະລາຍລົງຢ່າງບໍ່ເປັນຂະບວນ ພ້ອມດ້ວຍຄະນະ. ອັນນີ້ເປັນອຸທາຫອນອັນໜຶ່ງເດີ ໃຫ້ພໍ່ແມ່ພີ່ນ້ອງປະຊາຊົນລາວເຮົາໃນປະເທດໃຫ້ຟັງ ວ່າພະບາງຫັ້ນມີຄວາມສັກສິດສ່ຳໃດ. ອົງພະບາງຊຸມື້ນີ້ຫັ້ນ ແມ່ນພະບາງປອມ ທີ່ພັກລັດຫັ້ນໄດ້ຫຼໍ່ຫຼອມເອົາຂຶ້ນມາ. ຫາກແມ່ນຄຳແທ້ ຫຼືວ່າແມ່ນດິນຊີເມັນ ຫຼືທອງ ອັນນີ້ຍັງບໍ່ຈັກ. ອັນນີ້ໃຫ້ນັກວິທະຍາສາດກວດກາເອົາເອງ. ນີ້ລະເປັນຕົ້ນຕໍທີ່ຂ້າພະເຈົ້າຢາກຈະເວົ້າ ວັນທີ 2 ທັນວານີ້ ມັນເປັນມາຈັ່ງໃດ? ສະຫະພາບໂຊວຽດນີ້ນະ ເປັນແປ້ນໃຫຍ່ ຫຼັກໃຫຍ່ສັງຄົມນິຍົມ ແລະ ຖືກເພພັງລົງ ໂດຍແມ່ນປະຊາຊົນເອງໄດ້ລຸກຮືຂຶ້ນເດ້ ມ້າງລົງເດ້ ໃນປີ 1991 ຊຶ່ງມີທ່ານ ກໍບາຊອບ ໃຜກໍຄົງຊິຮູ້ຈັກ ແລະ ຈື່ຈຳຊື່ສຽງເພິ່ນໄດ້ດີ ເປັນວີລະບຸລຸດຂອງຣັດເຊຍ. ເພິ່ນເປັນເລຂາທິການເອກຂອງພັກຄອມມິວນິດໂຊວຽດຣັດເຊຍໃດ໋. ແຕ່ວ່າເພິ່ນເປັນຫຍັງ? ເພິ່ນຈຶ່ງກໍນຳພາປະຊາຊົນປ່ຽນແປງ ມ້າງເພລະບົບສັງຄົມຂອງຣັດເຊຍນີ້ລົງ. ລູກຫຼານເກີດໃໝ່ໃຫຍ່ລຸນເດີ ໃຫ້ເຂົ້າໄປໃນເອກະສານ ໃນອິນເຕີເນັດ ໄປຮຽນຮູ້ເອົາເອງ. ຂ້າພະເຈົ້າເອງ ຫຼື ລຸງວະລັງ ຈະບໍ່ຂໍເວົ້າ. ຄັນວ່າລຸງວະລັງເວົ້າ ວ່າລຸງວະລັງຫາເລື່ອງ. ອັນນີ້ໃຫ້ເຂົ້າໃຈ ເພື່ອຄວາມຮູ້ນຳກັນ ຄົ້ນຄວ້ານຳກັນ. ລູກຫຼານລາວເກີດໃໝ່ໃຫຍ່ລຸນ ຫູຕາແຈ້ງເຫັນໄກ. ອັນນີ້ນີ້ສຳຄັນ. ການສະເຫຼີມສະຫຼອງຂອງເພິ່ນທີ່ວ່ານີ້ ເພິ່ນໄດ້ກະກຽມວາງແຜນໃຫ້ຍິ່ງໃຫຍ່ອະລັງການ ເພື່ອສ້າງປາກົດການ ແລະ ສ້າງພາບນະ ສ້າງສາກ ປົກປິດຄວາມລົ້ມເຫຼວຂອງການບໍລິຫານປະເທດຂອງພັກປະຊາຊົນປະຕິວັດລາວ. ເພິ່ນໄດ້ວິງວອນ ແລະກະໄຫວ້ວອນຮ້ອງວ່າ ໝັ້ນຍືນ ເພິ່ນວ່າ ວັດທະນາຖາວອນ. ອັນຄວາມດັ່ງກ່າວສັ້ນໆນີ້ນະ ບໍ່ປາກົດຂຶ້ນຢູ່ໃນສັງຄົມລາວແມ້ແຕ່ໜ້ອຍໜຶ່ງ. ໝັ້ນຍືນ ວັດທະນະຖາວອນນີ້ ແມ່ນຈະມີຢູ່ໃນແຕ່ຄະນະພາກລັດເດີ ພໍ່ແມ່ພີ່ນ້ອງປະຊາຊົນລາວ ຮັບຮູ້ນຳກັນ ເຂົ້າໃຈນຳກັນ. ອັນນີ້ແມ່ນຄຳເວົ້າຂີ້ຕົວະ. ແຕ່ທີ່ຈິງແລ້ວຫັ້ນກໍ ໃນຫຼັກໂຕປາກົດການແທ້ໆ ແລ້ວກໍ 50 ປີຂອງປະເທດລາວນີ້ ພາຍໃຕ້ການປົກຄອງບໍລິຫານປະເທດຂອງພັກປະຊາຊົນປະຕິວັດລາວ, ປະເທດນັ້ນໄດ້ຖົດຖອຍຫຼັງລົງຢ່າງໜ້າອະນາດ. 50 ປີແລ້ວທີ່ປະຊາຊົນລາວສ່ວນໃຫຍ່ຍັງຕົກຢູ່ກັບຄວາມທຸກຍາກລຳບາກ ຂັດສົນໃນຊີວິດ ຊຶ່ງບໍ່ເຄີຍມີມາແຕ່ກ່ອນ. ປະເທດຊາດຍັງຢູ່ໃນຄວາມລ້າຫຼັງ, ເສດຖະກິດບໍ່ຂະຫຍາຍ, ການສຶກສາຊຸດໂຊມລົງ, ຂາດການສະໜັບສະໜູນແກ້ໄຂໃຫ້ດີຂຶ້ນ. ຄົນໃນປະເທດຍັງເປັນອົບພະຍົບຫຼັ່ງໄຫຼໜີອອກຈາກປະເທດມາ ເລີ່ມແຕ່ປີ 1975 ເປັນຕົ້ນມາ ກາຍກວ່າລ້ານຄົນແລ້ວ. ປະຊາຊົນໃນປະເທດຂາດສິດທິເຂົ້າຮ່ວມບໍລິຫານປະເທດ, ເປັນພັກການເມືອງດຽວຜະເດັດການ. ດິນດອນຕອນຫຍ້າທີ່ປະຊາຊົນໃຊ້ເປັນທີ່ທຳມາຫາກິນລ້ຽງຊີບ ຖືກຍົກໃຫ້ນາຍທຶນຕ່າງດ້າວ, ນາຍທຶນໜ້າເລືອດ ເຂົ້າມາຂຸດຄົ້ນລັກລອບເອົາຊັບໃນດິນສິນໃນນ້ຳອອກໄປ ໂດຍທີ່ປະຊາຊົນລາວ ແລະ ປະເທດລາວບໍ່ໄດ້ຮັບປະໂຫຍດຫຍັງໝົດ. ໃນສາຍຕາຂອງສາກົນອີກ, ປະເທດລາວຍັງເປັນປະເທດທີ່ຝ່າຝືນບໍ່ປະຕິບັດຕາມກົດສິດທິມະນຸດ, ລະເມີດຢ່າງຮ້າຍແຮງ, ຈັບກຸມຄຸມຂັງ, ບັງຄັບໃຫ້ຫາຍສາບສູນຫຼາຍກໍລະນີ, ຕົວຢ່າງກໍລະນີສົມບັດ ສົມພອນ, ປະຊາຊົນລາວສ່ວນໜ້ອຍຮູ້ຈັກໜ້ອຍ ການເປັນມາວ່າຈັ່ງໃດ. ກໍລະນີນີ້ ສົມບັດ ສົມພອນນີ້ນະ ເປັນກໍລະນີຈຳນວນ 100 ຊື່ໆນະ, ແຕ່ທີ່ຈິງມີຫຼາຍພັນຄົນທີ່ຫາຍສາບສູນ ຢູ່ໃນສູນສຳມະນາເພິ່ນເວົ້າຫັ້ນ ຢູ່ຄຸກຄຸມຂັງຕ່າງໆທົ່ວປະເທດລາວ. ພັກປະຊາຊົນປະຕິວັດລາວ ຫຼື ການບໍລິຫານປະເທດລາວ ເລືອກປະຕິບັດກົດບັດສະຫະປະຊາຊາດ. ຂ້າພະເຈົ້າເວົ້າວ່າເລືອກປະຕິບັດເດ້ ເລືອກປະຕິບັດກົດບັດສະຫະປະຊາຊາດ. ໂຕໃດເພິ່ນໄດ້ປຽບເພິ່ນຫັ້ນເພິ່ນເຮັດ, ໂຕໃດເພິ່ນບໍ່ໄດ້ປຽບເພິ່ນຫຼີກລ່ຽງ, ເພິ່ນບໍ່ຮູ້ຈັກ, ເພິ່ນບໍ່ຮູ້, ເພິ່ນບໍ່ເຫັນ. ແຕ່ວ່າເຖິງແມ່ນວ່າທາງການຂອງລາວຈະພະຍາຍາມໃຊ້ວິທີການຕ່າງໆ ທັງຂ່າວສານ ແລະ ວິທີການອື່ນໆ ເພື່ອແກ້ຕົວ, ແຕ່ພວກພັກລັດຫັ້ນຍັງບໍ່ມີຄວາມສາມາດເດີ ປ່ຽນແປງກະແສຄື້ນລົບເດ້ ພາຍໃຕ້ການບໍລິຫານປະເທດຂອງເຂົາ ພາຍໃນ 50 ປີທີ່ຜ່ານມາ. ເພິ່ນວ່າເພິ່ນສະເຫຼີມສະຫຼອງຫັ້ນນະ, ສະເຫຼີມສະຫຼອງອີ່ສັງ? ພວກເຮົາຖາມຄືນ. 50 ປີທີ່ຜ່ານມານີ້ ເນື່ອງດ້ວຍຄວາມກ້າວໜ້ານີ້ ທາງດ້ານເທັກໂນໂລຊີ, ທາງດ້ານໂຊຊຽວມີເດຍ, ອິນເຕີເນັດ, ຂ່າວກະທຳ, ຂ່າວຊົ່ວຮ້າຍການກະທຳຂອງພັກລັດກໍ ການບໍລິຫານປະເທດນັ້ນ ຖືກປະຊາຊົນລາວສ່ວນໃຫຍ່ຫັ້ນກໍໄດ້ສົ່ງອອກມາທາງນອກ ຊີ້ເຖິງການກົດຂີ່ຂົ່ມເຫງ, ການສໍ້ລາດບັງຫຼວງຂອງພະນັກງານພັກລັດ ພ້ອມດ້ວຍຄະນະການນຳ ແລະ ເຄືອຍາດຂອງເຂົາ ໄດ້ຖືກເປີດໂປງສູ່ສາຍຕາຂອງໂລກ ແຕ່ລະວັນ ແຕ່ລະວັນຫັ້ນ ເຮົາເບິ່ງເຫັນເອົາເລີຍຢູ່ໃນຢູທູບຫັ້ນ. ອັນນີ້ບໍ່ແມ່ນເຮົາຫາເລື່ອງເວົ້າ, ແຕ່ເຂົາເອງຫັ້ນຍັງຫຼັບຫູຫຼັບຕາ ໂອ້ອວດເຖິງຄວາມສຳເລັດ ຊຶ່ງບໍ່ມີຫຼັກຖານຢືນຢັນເປັນຕົວຈິງຈັກຢ່າງ ໃນວັນທີຄົບຮອບ 50 ປີຂອງພັກປະຊາຊົນປະຕິວັດລາວ ເພິ່ນສະເຫຼີມສະຫຼອງ ບໍ່ມີຫຍັງໝົດ. ໂດຍສະເພາະສິ່ງທີ່ຂາຍໜ້າແມ່ນສະມາຊິກສະພາ ຂອງລາວຫັ້ນເອງ ໄດ້ຍົກຂຶ້ນຖົກຖຽງຢ່າງຟົດຟື້ນໃນວາລະການປະຊຸມສະພາສອງສາມຄັ້ງທີ່ຜ່ານມານີ້. ອັນນີ້ພວກເຮົາກໍຂໍຂອບໃຈນຳສະມາຊິກສະພາເດີ ທີ່ມີຄວາມກ້າວໜ້າ ນຳເອົາບັນຫາຕ່າງໆ ອັນແທ້ຈິງຂອງປະຊາຊົນລາວ ຂອງປະເທດຂຶ້ນມາເວົ້າ ໃຫ້ຄະນະພັກລັດໃຫ້ມັນຮູ້ຈັກວ່າເມືອງລາວຫັ້ນບໍ່ມີຄວາມກ້າວໜ້າຫຍັງໝົດ ຢູ່ໃນຄວາມລົ້ມເຫຼວ ແລະ ຖອຍຫຼັງ. ປະເທດລາວປັດຈຸບັນນີ້ ສະພາບຕົວຈິງແລ້ວ ແມ່ນຢູ່ໃກ້ກັບຄວາມລົ້ມເຫຼວຍັບເຍີນ ແຕກຕ່າງຈາກຈຸດປະສົງຄວາມພະຍາຍາມຂອງພັກລັດ, ຄຳໂຄສະນາຊວນເຊື່ອຂອງພັກລັດວ່າ ປະເທດລາວກ້າວໜ້າໄປໄກແລ້ວ. ຂ້າພະເຈົ້າ, ພວກເຮົາ ລາວທີ່ຢູ່ທາງນອກ ຮັກເສລີ ຮັກປະຊາທິປະໄຕ ບອກວ່າ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ປະເທດລາວຍັງເປັນປະເທດລ້າຫຼັງ ແລະ ໄຮ້ພັດທະນາຢູ່. ພວກທ່ານຈະສະເຫຼີມສະຫຼອງ 50 ປີ ຫຼື ອີກ 50 ປີທາງໜ້ານີ້ ພວກເຮັດຕໍ່ໄປ ເມືອງລາວກໍບໍ່ຈະເລີນຫຍັງຂຶ້ນ. ມີແຕ່ພວກທ່ານນັ້ນກຳອຳນາດຜະເດັດການກົດຂີ່ຂົ່ມເຫງປະຊາຊົນຢູ່ຕໍ່ໄປ. ຂ້າພະເຈົ້າຂໍຈົບໄວ້ເທົ່ານັ້ນ. ທ່ານໄມໂກ ແພງດີ ມີຫຍັງຢາກເພີ່ມເຕີມບໍ່? ຢາກເພີ່ມເນາະ ຕາບໃດທີ່ວ່າການເມືອງຂອງ ສປປ ລາວ ຍັງເປັນແບບນີ້ນະ ກະຊິແມ່ນວ່າບໍ່ໜີຈາກອຳນາດຂອງຈີນ ແລະ ຫວຽດນາມລະ ພໍ່ແມ່ພີ່ນ້ອງ ຢາກເວົ້າຢ່າງຊື່ໆນີ້ລະ. ເຫັນບໍ່ ຫຼັງຈາກປົດປ່ອຍມາລະ 1975 ນີ້ ແປວ່າພວກທີ່ຢູ່ຂ້າງປະເທດລາວ ຂ້າງຫັ້ນລະ ແມ່ນຈີນກັບຫວຽດນາມ. ແຕ່ຄາວແຕ່ກ່ອນໄກສອນບໍ່ທັນເສຍຊີວິດຫັ້ນລະ ແມ່ນວ່າຫວຽດນາມນັ້ນຍົກສູງໃຫ້ກັບ ສປປ ລາວນີ້ ທຸກສິ່ງທຸກຢ່າງນີ້ແມ່ນວ່າໃຫ້ຫວຽດນາມໝົດ. ດຽວນີ້ຫຼັງຈາກໄກສອນເສຍໄປແລ້ວ ຈີນຍັງເຂົ້າມາ. ເພາະສະນັ້ນ ອິດທິພົນລະຫວ່າງອັນນ່າ ຈີນກັບຫວຽດນາມລະ ຄຸ້ມຄອງຢູ່ຫັ້ນ ສປປ ລາວຢູ່ຫັ້ນ ຢາກວ່າເຖິງເບິດ ທີ່ເປັນດ້ານເສດຖະກິດບໍ ດ້ານການເມືອງ ທຸກສິ່ງທຸກຢ່າງນີ້ ລາວນີ້ເໜັງບໍ່ໄດ້ ເວົ້າຊື່ໆນີ້ ບໍ່ມີຄວາມເປັນເອກະລາດດອກ ພໍ່ແມ່ພີ່ນ້ອງລາວໃຫ້ເຂົ້າໃຈວ່າຈັ່ງຊັ້ນ. ເຮົາຊິເຮັດຫຍັງຕາມໃຈບໍ່ໄດ້. ປະຊາຊົນລາວເຂົາເຈົ້າກໍນັ້ນຢູ່ ເຂົາເຈົ້າກໍຢາກມີເອກະລາດ ເຂົາເຈົ້າຢາກເຮັດຕາມໃຈຢູ່ ແຕ່ວ່າເຮັດອອກຈາກນອກເຂດແລ້ວກໍຢູ່ຄືກັນໝົດເດ້. ນີ້ລະ ເຮົາເບິ່ງຕົວຢ່າງ ດຽວນີ້ບໍ່ເວົ້າອື່ນເວົ້າໄກຊະ ຢາກເວົ້າເລື່ອງອັນນີ້ນະ ເລື່ອງອັນພວກສະແກມເມີນີ້ນະ ພວກສະແກມເມີນີ້ງ່າຍໆນີ້ລະ ຄືຢູ່ອັນນີ້ລະ ສາມຫຼ່ຽມທອງຄຳນີ້ ຢູ່ອັນນັ້ນ ເຂື່ອນບໍ່ແກ້ວນີ້ ອັນນີ້ ປະຊາຊົນກໍອັນນ່າ ບໍ່ຮູ້ເລື່ອງ. ບາງຄົນນີ້ເຂົາເຈົ້າກໍ ເຂົາຮູ້ຫຼາຍຢູ່ ເຂົາເຈົ້າບໍ່ຢາກເວົ້າວ່າຊັ້ນໄປ ເພາະວ່າອຳນາດຜູ້ນຳພາເຮັດແລ້ວ ເຂົາເຈົ້າກໍເລີຍປ່ອຍແລ້ວ ເວົ້າໃດກໍເວົ້າບໍ່ໄດ້. ອັນນີ້ຂ່າວໃໝ່ໆມາອີກ ກໍບອກເພິ່ນວ່າ ສີ່ຫ້າມື້ນີ້ໄປກໍຊິເຫັນລະ ຄັນຖ້າວ່າຜູ້ໃດມີຫຼັກຖານແຈ້ງການ ອັນນ່າ ວ່າມີຫຼັກຖານແຈ້ງການຢູ່ເຂດສາມຫຼ່ຽມຄຳຫັ້ນນະ ຜູ້ໃດເປັນສະແກມເມີນີ້ນະ ອັນເຮັດໃນທາງຜິດກົດໝາຍນີ້ ເພິ່ນຊິໃຫ້ລາງວັນຢູ່ເທົ່າໃດກໍ ແສນລ້ານກີບເດ້ ພໍ່ແມ່ພີ່ນ້ອງ ແສນລ້ານກີບເດ້. ອັນນີ້ໃຜກໍຊິຮູ້ເບິດ. ແລ້ວບັດນີ້ຫັ້ນ ຜູ້ໃດ ໄປ ທ່ານໄມໂກ ແພງດີ ອັນໄປແຈ້ງການໃນລົດ ແລ້ວກໍຕຽມໂຕຫາຍສາບສູນ. ຜູ້ໃດຊິປະກາດແຈ້ງການໄດ້ ພໍ່ແມ່ພີ່ນ້ອງ ຜູ້ໃດຊິປະກາດແຈ້ງການໄດ້? ປະຊາຊົນເຂົາຢ້ານ ເຂົາຮູ້ແລ້ວ. ໂອ້ຍ ເວົ້າບໍ່ໄດ້ແລ້ວ ເຂົາບໍ່ມີອຳນາດເຮັດໃຫ້ເຂົາເຮັດເດ້ ເຫັນບໍ່? ເຂົາກໍຕອບງ່າຍໆເດ້ ພໍ່ແມ່ພີ່ນ້ອງ. ນີ້ຂ້າພະເຈົ້າໂທລົມກັບເຂົາເຈົ້າເດ້ ກັບໝູ່ຄູ່ຢູ່ລາວພຸ້ນແຫຼະ ລົມກັນເດ້. ໂອ້ຍ ເຮັດບໍ່ໄດ້ ແຕະຕ້ອງບໍ່ໄດ້ ກໍເວົ້າຊື່ໆນີ້ລະ ເວົ້າອອກການເມືອງຊື່ໆ ເຂົາບອກ. ໃຜຊິໄປແຕະຕ້ອງໄດ້? ພວກເຮັດສະແກມເມີນີ້ມີແຕ່ພວກຜູ້ມີອຳນາດຢູ່ໃນຄະນະລັດຖະບານລະ ເວົ້າຊື່ໆນີ້. ກໍເບິ່ງຕົວຢ່າງຄືອັນຂະເໝນນັ້ນແຫຼະ ເວົ້າງ່າຍໆຊະ ພໍ່ແມ່ພີ່ນ້ອງ. ອັນນີ້ແຫຼະ ອັນນ່າ ເພາະນັ້ນ ພໍ່ແມ່ພີ່ນ້ອງລາວເຂົາເຈົ້າເຂົ້າໃຈເດ້ ແຕ່ເຂົາເຈົ້າບໍ່ກ້າເວົ້າກ້າວ່າ. ໂອ້ຍ ຂອງເພິ່ນນັ້ນນະ ຜູ້ມີອຳນາດປ່ອຍເຂົາເຮັດແລ້ວກໍຢູ່ຊັ້ນ ເຮົາກໍມີໄດ້ແຕ່ເບິ່ງຫັ້ນແຫຼະ ເຂົາເຈົ້າວ່າ. ອອກແຈ້ງການມາເຮັດເອົາຊື່ໆ ເຮັດເອົາໜ້າເອົາຕາຊື່ໆ ຈິງໆແລ້ວມັນບໍ່ເປັນແບບນັ້ນ ພໍ່ແມ່ພີ່ນ້ອງ. ໃຜຊິປະກາດເວົ້າ? ອັນນີ້ລະເຮົາເອົາຕົວຈິງມາເວົ້າກັນ. ບັດນີ້ຂ້າພະເຈົ້າຢາກເວົ້າວ່າ ຕາບໃດນີ້ນະ ລາວຊິມາເຮັດພັດທະນາບໍ ຫຼືວ່າດ້ານການເມືອງຕ່າງໆ ຊິເປັນເອກະລາດຂອງເຈົ້າຕົວເອງ ເຮັດບໍ່ໄດ້. ຄັນເຈົ້າຊິເຮັດອອກຈາກມື້ນັ້ນ ກໍພວກອິດທິພົນລະຫວ່າງຫວຽດນາມກັບຈີນ ເຂົາເຈົ້າກໍນາບຂູ່ຢູ່ຫັ້ນ ກໍຢູ່ໄປຈັ່ງຊັ້ນແຫຼະ ທຸກສິ່ງທຸກຢ່າງ. ເພາະວ່າແຕ່ກີ້ແຕ່ກ່ອນເຮົາຫຼຽວຄືນຫຼັງ ມັນບໍ່ເປັນແບບນີ້ ພໍ່ແມ່ພີ່ນ້ອງ. ເລື່ອງການສ້າງສາພັດທະນາຂອງລາວແຕ່ກ່ອນ ແຕ່ກີ້ແຕ່ກ່ອນເຮົາເປັນເສລີປະຊາທິປະໄຕແທ້ ພໍ່ແມ່ພີ່ນ້ອງ. ອັນນັ້ນເຮົາເຮັດຕາມ ເຮົາເປັນເອກະລາດ ເຮົາເຮັດໄດ້ຕາມແນວຄິດຂອງຄົນລາວເຮົາເດ້. ຫຼຽວຄືນຫຼັງເດ້ ຄົນລາວເຮົາ ເຮົາເອກະລາດເຮັດໄດ້ຫຼາຍອັນເດ້ ທີ່ວ່າດ້ວຍແນວຄິດປະດິດຄິດສ້າງປັນຍາຂອງຄົນລາວເຮັດເອງເດ້ ພໍ່ແມ່ພີ່ນ້ອງ. ບໍ່ແມ່ນຊິມາເອົາຜູ້ອື່ນມາເຮັດດອກ. ດຽວນີ້ນີ້ເອົາແຕ່ຈີນກັບຫວຽດນາມນີ້ມາເຮັດເບິດ ແຕ່ເອົາເຂົາມາເຮັດນີ້ ເຂົາຕ້ອງເອົາຜົນປະໂຫຍດ ພໍ່ແມ່ພີ່ນ້ອງ. ນີ້ລະມັນມາເສຍຢູ່ບ່ອນວ່າເຂົາມາເອົາຜົນປະໂຫຍດ ເຂົາເອົາກໍເອົາຫຼາຍໂພດ ພໍ່ແມ່ພີ່ນ້ອງ ເອົາກໍເອົາຫຼາຍໂພດ. ແລ້ວຍັງບໍ່ພໍນະ ພວກທີ່ກຳອຳນາດນະ ພັກລັດກໍຍັງໄປພ້ອມເຂົ້າຂ້າງເຂົາ ພໍ່ແມ່ພີ່ນ້ອງ. ໂຕນີ້ມັນເສຍຢູ່ບັດນີ້ລະ ທີ່ພັກລັດໄປພ້ອມເຂົ້າຂ້າງເຂົານີ້. ຢາກເວົ້າໃຫ້ພໍ່ແມ່ພີ່ນ້ອງລາວເຂົ້າໃຈຄັກໆຊະ. ແລ້ວບັດນີ້ຂ້າພະເຈົ້າຈະຂໍເວົ້າອັນນີ້ຊະ ເພາະວ່າໃນວັນຊາດທີ່ຜ່ານມາເນາະ ເລຂາທິການພັກຂອງຫວຽດນາມ ທ່ານໂຕເລີມກໍມາ ມາແລ້ວເພິ່ນກໍມາເວົ້າເລື່ອງທວນຄືນເລື່ອງຄວາມສຳພັນມິດຕະພາບລາວຫວຽດນີ້. ເຫັນບໍ່ ຫຼາຍຄົນແລ້ວກໍເວົ້າວ່າຢາກໃຫ້ລົບລ້າງສັນຍາມິດຕະພາບລາວຫວຽດ. ອັນນີ້ລົບລ້າງບໍ່ໄດ້ ຕາບໃດ ສປປ ລາວ ບໍ່ມີການປ່ຽນແປງໄປຢູ່ເສລີປະຊາທິປະໄຕ ປ່ຽນບໍ່ໄດ້ ຊິເບິດອາຍຸກໍຕໍ່ຢູ່ຊັ້ນ. ອັນນີ້ຂ້າພະເຈົ້າຂໍເວົ້າເດັດຂາດຊະ ເພາະວ່າອັນນີ້ແມ່ນເລື່ອງການເມືອງ. ຢ່າລືມ ຝ່າຍຊ້າຍຄືຊິປົດປ່ອຍໄດ້ ແລະ ຊິປົດປ່ອຍຄືມື້ນີ້ນະ ກໍແມ່ນອາໄສຫວຽດນາມເດ້. ເວົ້າເລື່ອງການສູ້ລົບສົງຄາມກໍແມ່ນອາໄສຫວຽດນາມໝົດ. ເພາະນັ້ນ ຫວຽດນາມທຸ່ມເທຫຼາຍ ທຸກຢ່າງເຂົາເຈົ້າປ່ອຍບໍ່ໄດ້. ບັດນີ້ຫັ້ນ ບາງຄົນລູກຫຼານນີ້ຊິບໍ່ເຂົ້າໃຈ ຄັນເວົ້າຫຍັງຂຶ້ນ ມັນມີແຕ່ດ່າພວກເຂົາ. ໃຫ້ພວກລູກຫຼານນີ້ສຶກສາດີໆ ພໍ່ແມ່ພີ່ນ້ອງ. ອັນນີ້ມັນເລື່ອງການເມືອງ ການເສິກສົງຄາມນີ້. ເພາະສະນັ້ນນີ້ ຄັນຖ້າປາບໃດບໍ່ມີການປ່ຽນແປງ ປ່ຽນລະບອບໃໝ່ນີ້ບໍ່ໄດ້ດອກ ກໍຊິເປັນແບບນີ້ຕໍ່ໄປຢູ່ຫັ້ນລະ. ແຕ່ຂ້າພະເຈົ້າກໍເບິ່ງຢູ່ ລາວກໍພະຍາຍາມເຮັດວິທີແນວໃດຊິອອກໄດ້ ຫຼືວ່າ ດຽວນີ້ນີ້ມັນມີອັນຕ່າງໆແນ່ນອນ ເພິ່ນກໍຊິກ້າວໜ້າຫຼາຍແລ້ວ ຢາກອອກການພົວພັນຕ່າງປະເທດນີ້ແມ່ນແທ້ໂຕນີ້. ເຮົາພົວພັນຕ່າງປະເທດນີ້ບໍ່ແມ່ນຊິເອົາແຕ່ສັງຄົມນິຍົມ ໂຕໃດເຮັດໄດ້ເຮັດເບິດ. ເຮົາກໍມີເອກະລາດ ເຮົາເຮັດຄືກັນ. ຕ້ອງເອົາພວກທີ່ມີອິດທິພົນຝ່າຍອັນນີ້ແດ່ ເອົາມາເຂົ້າມາເຮັດຄືກັນ. ແຕ່ວ່າເຮົານີ້ຕ້ອງເປັນເຈົ້າການ ແລະ ຕ້ອງນັ້ນເດ້ ເຮົາກໍຕ້ອງມີພິກໄຫວອັນດີທີ່ສຸດ. ເພາະວ່າຫຍັງ? ເຮົາບໍ່ຢາກໃຫ້ເປັນພວກອື່ນນີ້ມາກືນກິນລາວເກີນໄປ. ຄືຄູ່ມື້ນີ້ ໃຜກໍເຫັນເບິດ ພໍ່ແມ່ພີ່ນ້ອງປະຊາຊົນເຂົາເຈົ້າເຂົ້າໃຈເດ້. ແມ່ນພວກຈີນກັບຫວຽດນາມໝົດ ຜົນປະໂຫຍດ ຄຸມເກມຂອງລາວຢູ່ຫັ້ນ ເໜັງບໍ່ໄດ້ເລີຍລະ ຢາກວ່າຈັ່ງຊັ້ນ. ດຽວນີ້ນີ້ກະຟັງໆເບິ່ງ ຄືວ່າການເມືອງລາວຂອງລາວຕ່າງປະເທດນີ້ ຊິມີການພົວພັນອອກກວ້າງຂວາງກວ່ານີ້ ເພິ່ນວ່າ. ຄັນເຮັດໄດ້ກໍດີແຫຼະ ພໍ່ແມ່ພີ່ນ້ອງ ມັນຕ້ອງເອົາຈັ່ງຊັ້ນ ເອົາຕ້ອງສອງອັນນີ້ລະ ມາແຂ່ງຂັນກັນສ້າງສາພັດທະນາເບິດ. ຜູ້ໄດ້ຜົນປະໂຫຍດໃຫ້ຖືວ່າແມ່ນເຮົາຄົນລາວແມ້ ປະຊາຊົນລາວແມ້ ພໍ່ແມ່ພີ່ນ້ອງ ເອົາສູ້ໃຫ້ຜູ້ອື່ນໄດ້ເອົາຜົນປະໂຫຍດຫຼາຍກ່ອນ. ອັນນີ້ເຮັດມາ 50 ປີນີ້ ແມ່ນຈີນກັບຫວຽດນາມນີ້ເອົາຜົນປະໂຫຍດຫຼາຍກ່ອນໝູ່ເບິດ ພໍ່ແມ່ພີ່ນ້ອງ. ອັນນີ້ມັນເລື່ອງຈິງ ບໍ່ແມ່ນຂ້າພະເຈົ້າໃສ່ຮ້າຍປ້າຍສີ ພໍ່ແມ່ພີ່ນ້ອງລາວກໍຊິເຂົ້າໃຈເບິດ. ແຕ່ເຂົາເຈົ້າບໍ່ຈັກກ້າເວົ້າກ້າວ່າ ເຮົານີ້ແຫຼະເປັນປາກເປັນສຽງເວົ້າໃຫ້ ເວົ້າໄປຫຍັງ ຝາກໃຫ້ພາກລັດຫັ້ນແຫຼະ ໃຫ້ເພິ່ນຮູ້ສຶກໂຕ ປ່ຽນແນວຄິດແດ່ຄືກັນ. ຄັນເຮົາບໍ່ເວົ້າບໍ່ວ່າ ເພິ່ນກໍບໍ່ຮູ້ຈັກເວົ້າຈັກປ່ຽນເດ້. ດຽວນີ້ນີ້ ເຮົາເບິ່ງຄືນຫຼັງແມ້ 50 ປີ 2-3 ປີມານີ້ ຜ່ານມານີ້ ສສສ ສສ ຢູ່ສະພາ ເຂົາເຈົ້າກ້າເວົ້າກ້າວ່າ ໂຕນີ້ມັນອັນດີທີ່ສຸດ. ອັນນັ້ນລະມັນຈະຄ່ອຍເປີດປະຊາທິປະໄຕ ໃຫ້ເວົ້າໃຫ້ວ່າ ສສສ ສສ ຈາກຕາງໜ້າປະຊາຊົນນີ້ ໂຕນີ້ແມ່ນດີແລ້ວ. ແຕ່ວ່າຍັງປະຊາຊົນ ສະເພາະປະຊາຊົນແທ້ ຍັງບໍ່ທັນໄດ້ເວົ້າເຕັມປາກເທື່ອວ່າມີເອກະລາດຈະເວົ້າໄດ້. ກໍຟັງໄປພໍ່ແມ່ພີ່ນ້ອງ ນີ້ທ່ານທອງລຸນເພິ່ນກໍເວົ້າໄດ້ທຸກສິ່ງທຸກຢ່າງແມ່ນປະຊາຊົນໝົດ. ພັກທີ່ຢູ່ໄດ້ກໍແມ່ນປະຊາຊົນ ເພິ່ນວ່າ. ຄັນວ່າພັກທີ່ຄົງໂຕຢູ່ໄດ້ ປະຊາຊົນກໍຕ້ອງນັບຖືປະຊາຊົນ ນັບຖືສິດນະ ສິດຜົນປະໂຫຍດເຂົາເຈົ້າ ນັບຖືສິດໃນການປາກເວົ້າເຂົາເຈົ້ານີ້ ຟັງເຂົາເຈົ້າ. ຢາກໃຫ້ວ່າຈັ່ງຊັ້ນ ແຕ່ວ່າກໍເບິ່ງກັນໄປພໍ່ແມ່ພີ່ນ້ອງ ແປວ່າເລີ່ມມາເບິ່ງ ນີ້ກໍຄືວ່າຊິໄຄໆແດ່ແລ້ວ. ຢາກວ່າຈັ່ງຊັ້ນ ພວກເຮົານີ້ ເຮົາກໍເບິ່ງຄືກັນເດ້ ພໍ່ແມ່ພີ່ນ້ອງ ເຮົາກໍສັງເກດການຄືກັນ ຢາກໃຫ້ວ່ານັ້ນລະ. ເອົາ ຂ້າພະເຈົ້າກໍຊິມີເທົ່ານັ້ນ. ຂ້າພະເຈົ້າກໍຢາກເສີມໜ້ອຍໜຶ່ງເນາະ ແປວ່າ ທີ 2 ທັນວາເພິ່ນສະເຫຼີມສະຫຼອງກັນມາແລ້ວເນາະ ກະເບິ່ງໄປແລ້ວກະມີອັນພວກລາວນອກ ລາວລີງ ລາວຫຍັງເຂົ້າເມືອສະໜັບສະໜູນ ເພື່ອເດີນສວນສະໜາມໃນວັນຄົບຮອບ 50 ປີເພິ່ນນັ້ນ ບາງຄົນຕາຍກໍມີ ອັນຕາມຂ່າວທີ່ມາ ມັນຊິແມ່ນຄວາມຈິງຫຼືແນວໃດ ຂໍໃຫ້ພໍ່ແມ່ພີ່ນ້ອງພິຈາລະນາເບິ່ງວ່າ ພວກເຮົາກໍບໍ່ໄດ້ເຫັນໂຕຈິງ ແຕ່ວ່າເຫັນຂ່າວອອກມາ ເຫັນພາບເຫັນນັ້ນອອກມາ ມັນແມ່ນຫຼືກໍບໍ່ແມ່ນ ກໍຕັດສິນໃຈເອົາເອງວ່າຄວາມເຊື່ອຖືແຕ່ຕ່າງໆ ມັນກໍແຕກຕ່າງກັນ ແຕ່ວ່າພວກລາວລີງຢູ່ປະເທດນອກນີ້ ເມືອຫັ້ນມັນກໍບໍ່ສົມຄວນ ແລ້ວກໍຖ້າພວກທ່ານເຊື່ອຖື ຫຼືວ່າເຊື່ອໃນນາມພັກລັດນັ້ນ ພວກທ່ານກໍຄວນເມືອຢູ່ນຳເຂົາ ມັນອາດຈະດີກວ່າ ບໍ່ແມ່ນມາອັນນັ້ນ ຢູ່ປະເທດນອກແລ້ວກໍເອົາສະໜັບສະໜູນ ເຮົາມາ ເຂົາໄລ່ຂ້າໄລ່ຟັນໂຕເອງມາແຕ່ 1975 ມານີ້ ມັນເປັນອັນເທົ່າໃດລະ ແຕ່ວ່າທອງລຸນເພິ່ນກໍເວົ້າຢູ່ ຢາກໃຫ້ມີອັນສາຍສຳພັນລະຫວ່າງລາວນອກລາວໃນ ຢາກໃຫ້ມາເຂົ້າຮ່ວມສ້າງສາພັດທະນານຳກັນ ໃຫ້ເພິ່ນປ່ຽນກົດໝາຍເບິ່ງດູວ່າມັນມີແທ້ບໍ່ ແລ້ວທີ່ວ່າເພິ່ນຢາກໃຫ້ລາວນອກເຂົ້າເມືອອັນພັດທະນາສ້າງສາຮ່ວມກັນ ແຕ່ວ່າສະຫະປະຊາຊາດອອກມາຄຳດຳລັດເພິ່ນມາ ສິດທິມະນຸດແມ່ນຫຍັງ ເພິ່ນກໍຍັງຮັບເອົາມາແລ້ວປະຕິບັດບໍ່ໄດ້ ເອົາຈັບຜູ້ນັ້ນໄປຂ້າ ຈັບຜູ້ນີ້ໄປຂ້າ ອັນນີ້ມັນເຊື່ອຖືໄດ້ແນວໃດ? ທ່ານປະທານປະເທດເພິ່ນກໍເວົ້າຕົວະພໍ່ແມ່ພີ່ນ້ອງປະຊາຊົນນັ້ນໃຫ້ຮັບຮູ້ ເພິ່ນເວົ້າຄວາມຈິງ ແຕ່ວ່າປະຊາຊົນນັ້ນຊິກ້າເວົ້າບໍ່? ເຮັດຕໍ່ຕ້ານພັກລັດອັນທີ່ຄວາມສ້າງຄວາມຜິດຄວາມນັ້ນ ແຕ່ວ່າຄັນວ່າ ຄືທ່ານໄມໂກເວົ້າເລື່ອງສະແກມເມີ ເລື່ອງອັນນັ້ນເພິ່ນມາຫັ້ນ ແທນທີ່ວ່າຕ່າງປະເທດບ້ານໃກ້ຄຽງຫັ້ນ ເຂົາເຈົ້າຊຸກຍູ້ແລ້ວ ຫຼືວ່າປາບປາມກັນພໍແຮງແລ້ວ ເພິ່ນກໍຍັງດຶງເຂົ້າມາຢູ່ ແຕ່ວ່າສ້າງສາມຫຼ່ຽມທອງຄຳບໍ່ແລ້ວ ແລ້ວກໍຍັງສ້າງອັນຢູ່ອັນທ່າແຂກຢູ່ນັ້ນອີກ ສ້າງຢູ່ນະຄອນວຽງຈັນອີກ ອັນນີ້ມັນເຮັດແນວໃດ? ຖ້າວ່າພວກທ່ານເຮັດແນວນັ້ນ ຕ່າງປະເທດເຂົາເຊື່ອຖືພວກທ່ານໄດ້ແນວໃດ? ເຂົາປາບປາມພວກທ່ານແລ້ວ ມາສະໜັບສະໜູນ ຈັດຂຶ້ນພາຍໃນປະເທດ ການຄ້າຂາຍຕ່າງໆ ການຄ້າຢາເສບຕິດຕ່າງໆຫັ້ນ ກໍແມ່ນຂຶ້ນຈາກປະເທດລາວຫັ້ນ ມັນ ຖ້າວ່າປະເທດອື່ນທີ່ວ່າປະເທດເສລີປະຊາທິປະໄຕ ເຂົາບໍ່ຕ້ອງການແລ້ວ ເຂົາປາບປາມ ຄືປັດຈຸບັນນີ້ທ່ານທຳກໍໄລ່ລ່າຂ້າຟັນຢູ່ຫັ້ນ ມັນເປັນຈຳນວນມາກຢູ່ຫັ້ນ ພວກທ່ານກໍຄົງຈະເຫັນແລ້ວວ່າ ການຄ້າຢາເສບຕິດຕ່າງໆຫັ້ນ ມັນເປັນໄພຕໍ່ໂລກ ຕໍ່ແຕ່ລະປະເທດ ປະເທດໃດເຮັດນັ້ນ ກໍມັນ ປະເທດບໍ່ລ່ຳລວຍດອກ ມັນຜູ້ມີອຳນາດເປັນຜູ້ລ່ຳຜູ້ລວຍກວ່າໝູ່ປະເທດຊາດນັ້ນ ມີແຕ່ວ່າຊາດອື່ນເຂົາຕ້ອງຕີວ່າມັນບໍ່ດີ ແຕ່ວ່າມັນບໍ່ດີ ຄົນໃນຊາດຫັ້ນດີ ແຕ່ວ່າຜູ້ນຳຫັ້ນແຫຼະມັນບໍ່ດີ ພໍ່ແມ່ພີ່ນ້ອງລູກຫຼານໃຫ້ເຂົ້າໃຈວ່າ ການນຳ ຖ້າວ່າການນຳພາຫັ້ນແຂງແຮງ ຫຼືວ່າແມ່ນຫຍັງ ປະເທດຊາດມັນກໍຈະເລີນຮຸ່ງເຮືອງ ຄືປັດຈຸບັນນີ້ແຫຼະ ຖະໜົນຫົນທາງ ແຕ່ລະບ້ານລະເມືອງ ແຕ່ລະແຂວງຫັ້ນ ມັນແຕກຕ່າງກັນ ແລ້ວກໍຍາມຝົນກໍເປັນຂີ້ຕົມ ຍາມແລ້ງກໍເປັນຂີ້ຝຸ່ນ ໃຫ້ປະຊາຊົນດົມຝຸ່ນດົມນັ້ນ ຂີ້ຕົມຢູ່ຫັ້ນ ອັນນີ້ມັນແທນທີ່ວ່າຈະຈະເລີນຮຸ່ງເຮືອງ ອັນນີ້ມັນ ໃຫ້ພໍ່ແມ່ພີ່ນ້ອງລູກຫຼານລາວທີ່ເກີດໃໝ່ໃຫຍ່ລຸນ ໃຫ້ພິຈາລະນາເອົາເອງ ພວກເຮົາກໍເວົ້າໃຫ້ຟັງຕາມທີ່ເຫັນມາຫັ້ນແຫຼະ ເອົາ ຂໍຂອບໃຈ. ເຈົ້າ ແຕ່ສຸດທ້າຍນີ້ເນາະ ສຳລັບເຂົ້າມາກ່ຽວກັບເລື່ອງການສະເຫຼີມສະຫຼອງນີ້ ເພິ່ນຢາກໃຫ້ຍ້ອງ ຂ້າພະເຈົ້າຊິຍ້ອງວະ ຍ້ອງຕາມຄວາມຮູ້ສຶກຂອງຂ້າພະເຈົ້າເດີ ທ່ານຜູ້ຕິດຕາມລາຍການພວກເຮົາ ພີ່ນ້ອງລາວໃນລາວນອກ ລູກຫຼານຢູ່ເມືອງລາວກໍເຊັ່ນດຽວກັນ ລຸງວະລັງຊິເວົ້າມື້ນີ້ວ່າ ອັນເພິ່ນ ຈຸດໜັກສະພາບທີ່ວ່າສາກທີ່ເພິ່ນພະຍາຍາມຢາກເຮັດຂຶ້ນໃນມື້ສະເຫຼີມສະຫຼອງນັ້ນ ແມ່ນການເດີນສວນສະໜາມຂອງກອງກຳລັງຕ່າງໆ ຊຶ່ງມີກອງກຳລັງອັນກອງທັບບົກ ແລະກອງກຳລັງກະພະນັກງານທະຫານຕຳຫຼວດຂອງການກົງຈັກຫຼັກແຫຼ່ງເພິ່ນຫັ້ນລະ ພົນລະເຮືອນທະຫານເພິ່ນກໍມາຮ່ວມຍ່າງນຳກັນ. ການມາຮ່ວມຍ່າງນຳກັນນະ ຂ້າພະເຈົ້າຢາກແນໃສ່ເວົ້າເລື່ອງທະຫານຊະ ທະຫານບົກອັນເພິ່ນຍ່າງຫັ້ນນະ ຄືຂ້າພະເຈົ້າກໍໄດ້ເວົ້າໃນຊີຣີກ່ອນຫັ້ນແຫຼະວ່າ ເອພິໂສດກ່ອນຫັ້ນວ່າ ຄັນວ່າແມ່ນທະຫານລາວແທ້ນີ້ ປ່ອຍໃຫ້ນັກຂ່າວເອກະລາດເຂົ້າໄປດູ ໄປຖາມສຳພາດພາສາລາວດູ ກ້າບໍ່? ຍ່າງຢູ່ຫັ້ນນະ ຂ້າພະເຈົ້າຄິດວ່າ ສ່ວນໃຫຍ່ແລ້ວແມ່ນກຳລັງຕ່າງຊາດທີ່ຈັດເຂົ້າມາເພື່ອສ້າງພາບ ສ້າງສາກຂຶ້ນ ປາກົດຂຶ້ນວ່າມີຄວາມກະຕືລືລົ້ນ ເຖິງວ່າອາວຸດຕ່າງໆ ກໍເພິ່ນຊິນຳອອກມາ ຢ່າງລົດເກາະ ລົດຖັງ ຫຍັງຕ່າງໆ ຊິມາເອົາມາແລ່ນຢູ່ໃນບຸນຫັ້ນນະ. ຂ້າພະເຈົ້າຢາກຖາມວ່າ ມັນແລ່ນລົດຊຸມດັ່ງກ່າວມາແລ່ນ ມັນໃຊ້ນ້ຳມັນເດ້. ຄັນໃຊ້ນ້ຳມັນແລ້ວມັນແພງ ເງິນນັ້ນນະ ເອົາໄປຈ່າຍຈັ່ງໃດໝົດ? ເສຍຫາຍໝົດ ແທນທີ່ຊິໄປປັບປຸງການສຶກສາ ແມ່ນຫຍັງ ມັນຊິບໍ່ດີກ່ອນບໍ່? ຍ່າງຫັ້ນຄືແທ້ ແຕ່ວ່າສຸດທ້າຍເດີ ພີ່ນ້ອງປະຊາຊົນລາວ ອັນນັ້ນແມ່ນພັກປະຊາຊົນລາວເອົາກຳລັງນັ້ນຂຶ້ນມາ ມາສະແດງສັນຍານຸພາບຢູ່ໃນມື້ນັ້ນນະ ແມ່ນເມື່ອເພິ່ນເອົາມານາບຂູ່ປະຊາຊົນລາວເດ້ນະ. ຜູ້ໃດມີຄວາມຄິດຢາກຈະໜີແຫກວົງຈາກສັງຄົມນິຍົມພັກດຽວຂອງປະຊາຊົນລາວຫັ້ນນະ ລະແມ່ນນັ້ນລະ ກຳລັງນັ້ນລະຊິມາປາບພວກທ່ານນະ ໃຫ້ເຂົ້າໃຈເດີ ອັນນັ້ນຢູ່ໃນປະເທດຜະເດັດການ. ບັດສອງມາ ກອງທັບອາກາດເພິ່ນ ຂ້າພະເຈົ້າເວົ້າເລື່ອງກອງທັບອາກາດນີ້ ແມ່ນອ້າງອີງຕາມທີ່ປະສົບການຂອງຂ້າພະເຈົ້າສ່ວນຕົວເອງ. ຂ້າພະເຈົ້າເຄີຍເປັນນັກບິນ 1000 ກວ່າຊົ່ວໂມງ. ເຮືອບິນເຮລິຄອບເຕີສີ່ຄັນທີ່ເພິ່ນບິນນີ້ນະ ເບິດກອງທັບອາກາດລາວຫັ້ນ ຂອງພັກປະຊາຊົນປະຕິວັດລາວເປັນຫົວໜ້າ ມີເທົ່ານັ້ນບໍ? ທີສອງມາ ແມ່ນເຮືອບິນຍັກ ເຮືອບິນລົບ ເພິ່ນວ່າເຮືອບິນເທຣນຂັ້ນສູງສຸດລະ ຍັກ 130 ຫັ້ນນະ ນຳເບີ 042 ຂ້າພະເຈົ້າຈື່ໄດ້ເດີ ໄປບິນປີ້ນຢູ່ຫັ້ນນະ. ຈະຂໍເຕືອນແດ່ໜ້ອຍໜຶ່ງ ຄັນປີ້ນໃຫ້ຢູ່ສູງແດ່ຈັກໜ້ອຍເດີ ຄັນບໍ່ເຮັດ ຄັນປີ້ນຢູ່ຕ່ຳກວ່ານັ້ນຫັ້ນນະ ຊິເປັນຄັນດຽວກັນກັບໂຊກນະຕາກຳດຽວກັນກັບຄັນໜຶ່ງ ທີ່ປີ້ນນະຢູ່ແຂວງຊຽງຂວາງ ແລ້ວຫົວຕົກຈຸ່ມລົງນັ້ນ ສະນ້ຳຢູ່ແຂວງຊຽງຂວາງຫັ້ນນະ ໃຫ້ເຂົ້າໃຈ. ເຮືອບິນລຳດຽວ ເຮລິຄອບເຕີສີ່ຄັນ ລາວຊິໄປເຮັດເສິກກັບໃຜ? ລາວບໍ່ມີສັດຕູ. ທາງຕາເວັນອອກແມ່ນຫວຽດນາມ ສັງຄົມນິຍົມ, ທາງເໜືອແມ່ນຈີນ ສັງຄົມນິຍົມຜະເດັດການຄືກັນ, ຕາເວັນຕົກພະມ້າ ຜະເດັດການຄືກັນ, ທາງຕາເວັນຕົກອີກກໍແມ່ນໄທ, ທາງທິດໃຕ້ກໍແມ່ນຜະເດັດການ. ລາວບໍ່ມີສັດຕູນະ. ກຳລັງທີ່ເອົາມາສະແດງຫັ້ນ ມັນສະແດງອອກໜ້າປະຊາຊົນລາວເດີ ພໍ່ແມ່ພີ່ນ້ອງປະຊາຊົນລາວ ໃຫ້ຮູ້ຈັກ ແລະ ເຂົ້າໃຈ. ອັນນັ້ນລະສັນດານຂອງຜະເດັດການ ທີ່ມັນເຮັດຂຶ້ນ ກົດຂີ່ຂົ່ມເຫງພໍ່ແມ່ພີ່ນ້ອງປະຊາຊົນລາວ. ຫັ້ນລະ ຂ້າພະເຈົ້າມີເທົ່ານັ້ນ ຢາກຈະເວົ້າ. ແລ້ວກໍເລື່ອງອັນນ່າ ຜູ້ນຳຂອງຫວຽດນາມມາ ແລ້ວເພິ່ນກໍໄປຊ່ອຍເປີດສະຕາຕຸຍໂຮຈິມິນ ສຸພັນນຸວົງກັບໄກສອນບໍ ຢູ່ອັນຫີນຂາວຫັ້ນນະ. ຢາກຖາມປະຊາຊົນລາວວ່າ ຫວຽດນາມອະນຸຍາດໃຫ້ລາວນີ້ໄປເຮັດສະຕາຕຸຍສຸພັນນຸວົງກັບໄກສອນຢູ່ເມືອງຫວຽດນາມບໍ່? ຖາມເບິ່ງໂຕນີ້. ຄັນວ່າຫວຽດນາມຫັ້ນນະ ວ່າມີສາຍສຳພັນອັນອ້າຍນ້ອງອັນແທ້ຈິງນະ ເປີດເບິ່ງດູ ເຮັດເບິ່ງດູ ເປີດຢູ່ໂຮຈິມິນ ຫຼືເປີດຢູ່ຮ່າໂນ້ຍໂລດ ສວນສາທາລະນະ. ຫວຽດນາມນີ້ຄືຊິມີດິນແດນກວ້າງໃຫຍ່ຢູ່ ພໍໃຫ້ລາວນີ້ ອະນຸຍາດໃຫ້ລາວນີ້ນະ ໄປຕັ້ງສະຕາຕຸຍສຸພັນນຸວົງ ໄກສອນ ພົມວິຫານ ຜູ້ນຳລາວທີ່ເພິ່ນຍົກຍ້ອງວ່າມາປົດເອກະລາດນີ້ນະ ເອົາເອກະລາດມານີ້ນະ ກັບໂຮຈິມິນນີ້ນະ ຂຶ້ນຢູ່ໃນດິນແດນຫວຽດນາມ. ຖ້າເຮັດໄດ້ມື້ໃດ ລະປະກາດອອກເບິ່ງດູ. ຂ້າພະເຈົ້ານີ້ຊິຍໍມືຄຳນັບ ຄຳນັບຫຍັງ? ຄຳນັບຄວາມສາມາດຂອງການນຳຂອງລາວ ຂອງການນຳຂອງຫວຽດນາມ ວ່າມີຄວາມກົງໄປກົງມາ ບໍ່ເອົາລັດເອົາປຽບປະເທດລາວ. ກໍເທົ່ານັ້ນແຫຼະມື້ນີ້. ວ່າຈັ່ງໃດທ່ານ ເປັນດີ ຊິເວົ້າໜ້ອຍໜຶ່ງເລື່ອງ strategy ເລື່ອງຫຸ່ນນີ້ນະ ຊິເວົ້າໜ້ອຍໜຶ່ງກ່ອນ. ເຊີນ. ຢາກຂໍເພີ່ມໜ້ອຍໜຶ່ງ ເພາະວ່າພີ່ນ້ອງລາວຕ້ອງເຂົ້າໃຈຄວາມໝາຍຂອງອັນເລື່ອງ strategy ເລື່ອງຫຸ່ນອັນນີ້ເດ້. ອັນນີ້ເປັນເລື່ອງການເມືອງເດ້ ພໍ່ແມ່ພີ່ນ້ອງລາວ ເປັນເລື່ອງການເມືອງເດ້. ເພາະວ່າເຫັນບໍ່ ເພິ່ນຊ້ຳວ່າເອົາແຕ່ໂຮຈິມິນບໍ ເອົາມາເຮັດຢູ່ລາວ ເຫັນບໍ່? ບັດພວກອັນນະ ການຕໍ່ສູ້ຂອງລາວນີ້ຄືບໍ່ເອົາໄປເຮັດຢູ່ຫວຽດນາມ ເຫັນບໍ່? ອັນນີ້ມັນເອົາປຽບກັນ ພໍ່ແມ່ພີ່ນ້ອງ. ຄັນຊິວ່າມີສາຍສຳພັນທີ່ດີນີ້ ມັນຕ້ອງເຮັດທັງສອງຂ້າງ. ອັນນີ້ມາເຮັດແຕ່ຂ້າງລາວເດ້ ແປວ່າເອົາປຽບເອົາລາວດ້ານການເມືອງ ເຫັນບໍ່? ເຫັນບໍ່? ມັນບໍ່ມີຄວາມຍຸຕິທຳ ຕາມອັນນະ ຂ້າພະເຈົ້າເຂົ້າໃຈເດ້. ອັນນີ້ລະໃຫ້ເຂົ້າໃຈນຳກັນ ແມ່ນເລື່ອງການເມືອງນີ້. ອັນນີ້ລະອິດທິພົນຂອງຫວຽດນາມ ຢາກວ່າຈັ່ງຊັ້ນ. ເພາະວ່າອັນນະ ພວກນີ້ນະເຮັດຫຍັງລົງໄປນີ້ ມັນກ່ຽວເລື່ອງຄວາມໝາຍການເມືອງເບິດ ມັນເອົາປຽບການເມືອງ. ອັນນີ້ລະ ເຂົາເຈົ້າວ່າຫວຽດນາມກືນກິນລາວໂດຍທີ່ບໍ່ຮູ້ສຶກຕົວ. ນີ້ແຫຼະ ເລື່ອງ strategy ເລື່ອງຫຸ່ນ ເລື່ອງອັນນີ້ມັນສຳຄັນເດ້. ຮູບປັ້ນ ຮູບປັ້ນ ຮູບປັ້ນນີ້ ຄັນຖ້າວ່າຊິນັ້ນເອົາແທ້ກະ ຫ້ວຍ ກະເອົາໃຫ້ມັນນັ້ນແທ້ກັນ ລາວກະຕ້ອງມີໄປເຮັດຢູ່ຫວຽດນາມພຸ້ນແຫຼະອີກ ໃຫ້ມັນກ້ຳເກິ່ງກັນ. ນີ້ລະ ໃຫ້ພໍ່ແມ່ພີ່ນ້ອງລາວຄິດຄືກັນເດີ. ນີ້ລະ ຜູ້ໃດເອົາປຽບໃຜ ອັນນີ້ລະ ຄັນຊິເວົ້າງ່າຍໆ ເວົ້າງ່າຍໆ ກະເພິ່ນຊິປົດປ່ອຍໄດ້ ກະແມ່ນອາໄສຫວຽດນາມຫັ້ນລະ. ເພາະສະນັ້ນ ມິດຕະພາບລາວຫວຽດນາມນີ້ ແປວ່າຕະຫຼອດ ເພິ່ນຕ້ອງເວົ້າຕະຫຼອດ ຕ້ອງເວົ້າຄືນຕະຫຼອດ ຊິມີພິທີການຫຍັງໃດກໍຕ້ອງເວົ້າຫຍັງ ເພື່ອບໍ່ຢາກໃຫ້ລືມ ເພື່ອຢາກໃຫ້ປະຊາຊົນລາວນີ້ເຂົ້າໃຈ ເພື່ອຢາກໃຫ້ປະຊາຊົນລາວຮູ້ຈັກຄວາມໝາຍວ່າ ພວກເຈົ້າໄດ້ອັນນີ້ມານີ້ກໍຍ້ອນຫຍັງ ຍ້ອນຫວຽດນາມແຫຼະ ຢາກວ່າຈັ່ງຊັ້ນລະ ຄວາມໝາຍເຂົາເຈົ້ານະ. ເອົາ ຂ້າພະເຈົ້າກໍມີເທົ່ານັ້ນ ທ່ານວັນລັງ. ໂອເຄ ທ່ານຈັນສີເດ ມີຫຍັງບໍ່? ຈັກ ໝົດເວລາແລ້ວ ເຮົາກໍສັ່ງລາພໍ່ແມ່ພີ່ນ້ອງແລ້ວ. ໂອເຄ ຊັ້ນກໍແປວ່າສຳລັບສັບປະດານີ້ ທ່ານຜູ້ຊົມທີ່ທາງບ້ານທີ່ເຄົາລົບ ລາຍການເຈາະບັນຫາຊອກຫາທາງອອກ ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ ຂໍລາຈາກທ່ານຜູ້ຊົມທາງບ້ານໄປກ່ອນ ໂອກາດໜ້າພໍ້ກັນໃໝ່. ສະບາຍດີ. ໂອເຄ ໂຊກດີມີໄຊທຸກໆທ່ານ.